ເປັນສິ່ງທີ່ທຸກທ່ານປາດຖະໜາ ແລະ ຢາກໄດ້ມາສຸຂະພາບດີນັ້ນເປັນສິ່ງທີ່ທຸກຄົນຕ້ອງປະຕິບັດ. ສະບາຍດີທ່ານຜູ້ຟັງທີ່ຮັກແພງ, ມິດຮັກແຟນລາຍການສຸຂະພາບດີມີຄວາມສຸກທຸກໆທ່ານທີ່ຄິດຮອດຄິດເຖິງ. ພໍເຖິງທຸກໆຕອນເຊົ້າວັນເສົາເວລາ 8 ໂມງ 30 ຫາ 9 ໂມງ 30 1 ຊົ່ວໂມງເຕັມທາງວິທະຍຸກະຈາຍສຽງແຂວງວຽງຈັນ ລະບົບ FM 100 ເມກາເຮີດ. ມື້ນີ້ຂ້າພະເຈົ້າ ແອນ້ອຍ ວົງຄຳແຫງ ພ້ອມດ້ວຍນາຍຊ່າງຄວບຄຸມສຽງ ບ່າວແກ້ວ ຂົນໂກ້ ມາດຳເນີນລາຍການຮັບໃຊ້ໃຫ້ກັບມິດຮັກແຟນລາຍການໄດ້ຟັງກັນ, ບໍ່ວ່າຈະເປັນການເຄື່ອນໄຫວວຽກງານສາທາລະນະສຸກ, ແຜນພັດທະນາວຽກງານສາທາລະນະສຸກໃນໄລຍະໃໝ່, ລວມທັງການສະແດງຄວາມຄິດຄວາມເຫັນຂອງບັນດາທ່ານມິດຮັກແຟນລາຍການ ມາຍັງທັງສາຍໜ້າໄມ, ສາຍຫຼັງໄມ ແລະກະທັງຈົດໝາຍທີ່ສົ່ງກັນເຂົ້າມາ. ມີຫຼາຍອັນທີ່ມິດຮັກແຟນລາຍການໄດ້ໂທເຂົ້າມາຖາມ, ມີຫຼາຍອັນທີ່ມິດຮັກແຟນລາຍການໂທເຂົ້າມາ ຢາກໃຫ້ເອົາມາເຜີຍແຜ່, ແຕ່ແອນ້ອຍກໍພະຍາຍາມຊອກຫາຂໍ້ມູນຂ່າວສານນັ້ນມານຳສະເໜີໃຫ້ກັບມິດຮັກແຟນລາຍການ, ແຕ່ບາງອັນຍັງບໍ່ທັນໄດ້ຕາມທີ່ບັນດາທ່ານມິດຮັກແຟນລາຍການໄດ້ສະເໜີມາເທື່ອ, ເນື່ອງຈາກວ່າຜູ້ຮັບຜິດຊອບວຽກງານດັ່ງກ່າວນັ້ນ ຍັງບໍ່ທັນຕອບສະໜອງຂໍ້ມູນໃຫ້ໄດ້. ເພາະສະນັ້ນມີບາງອັນກະຈະຍັງບໍ່ທັນໄດ້ນຳມາສະເໜີໃຫ້ກັບມິດຮັກແຟນລາຍການ, ແຕ່ສິ່ງທີ່ພວກເຮົາຊິມາແກ້ໄຂຂໍ້ຂ້ອງໃຈນຳກັນນັ້ນກະຄື ການປະຕິບັດຫຼັກການ 5 ປ ຂອງມິດຮັກແຟນລາຍການທີ່ໄດ້ສົນທະນາກັນ ແລະກະຖາມແອນ້ອຍມາຕະຫຼອດວ່າ ການປະຕິບັດຫຼັກການ 5 ປ ນີ້ ມັນມີຄວາມຈຳເປັນແນວໃດ? ເປັນຫຍັງຖ້າພວກເຮົາປະຕິບັດ 5 ປ ແລ້ວ ພວກເຮົາຈັ່ງຊິສາມາດຄວບຄຸມພະຍາດໄຂ້ຍຸງນີ້ໄດ້ ຫຼືວ່າໄຂ້ເລືອດອອກນີ້ໄດ້? ດຽວມື້ນີ້ແອນ້ອຍກໍຊິມານຳສະເໜີໃຫ້ກັບມິດຮັກແຟນລາຍການໄດ້ສົນທະນາກັນຕື່ມ ຫຼືວ່າໄດ້ເອົາໄປເປັນຂໍ້ຄິດ ຫຼືເອົາໄປເປັນເງື່ອນໄຂໃນການຈັດຕັ້ງປະຕິບັດໃນແຕ່ລະ ປ ນັ້ນ ເຮັດຄືແນວໃດ? ເຮົາຈະລົງເລິກໄປເທື່ອລະອັນ ມິດຮັກແຟນລາຍການເນາະ. ໃນ 5 ປ ນີ້ ລະຫວ່າງ ປ ທີ 1 ນີ້ ເວົ້າຈັ່ງຊີ້ ເຮົາຊິລົງເລິກແນວໃດ? ດຽວແອນ້ອຍຈະລົງລາຍລະອຽດໄປເທື່ອລະອັນ ໃຫ້ກັບມິດຮັກແຟນລາຍການໄດ້ຟັງກັນສຳລັບມື້ນີ້ ແລະ ພວກເຮົາກໍຊິມາເວົ້າເຖິງແນວທາງສາທາລະນະສຸກ ແລະ ກໍບາງການເຄື່ອນຈັດຕັ້ງປະຕິບັດວຽກງານສາທາລະນະສຸກຂອງພວກເຮົາໃນອາທິດທີ່ຜ່ານມາຫວ່າງກີ້ນີ້ ຕະຫຼອດເດືອນ 7 ທີ່ຜ່ານໄປຫັ້ນເນາະ ມາສູ່ເດືອນ 8 ເດືອນສິງຫາກັນ. ພົບກັນມື້ນີ້ເປັນມື້ວັນທີເທົ່າໃດລະ ບ່າວແກ້ວ? ວັນທີ 6 ກັນລະເນາະ ເປັນວັນທີ 6 ແລ້ວ ເພິ່ນບອກວ່າຈັ່ງຊັ້ນ ວັນທີ 6 ສິງຫາ ວ່າຊີ້ນະເນາະ. ແມ່ນບໍ່ລະ ບ່າວແກ້ວ? ສົງໄສແອນ້ອຍເວົ້າຜິດເນາະ. ຜູ້ໃດຊິເວົ້າຜິດ ຜູ້ໃດຊິເວົ້າຖືກ ເພິ່ນວ່າຊັ້ນເນາະ ມັນກະຫຼາຍອັນ. ເປັນວັນທີ 6 ສິງຫາກໍລະເນາະ ພ.ສ. 2016 ເປັນມື້ຂຶ້ນ 3 ຄ່ຳແລ້ວລະ ມື້ນີ້ເນາະ ຂຶ້ນ 3 ຄ່ຳເດືອນ 9 ຊັ້ນ. ດຽວແອນ້ອຍກໍຍັງງົງໆກັນຢູ່ ອັນນັ້ນມັນປ່ຽນຖ່າຍເດືອນໄປແຕ່ປານໃດລະວ່າຊັ້ນ. ໂອ້ ວັນເດືອນປີມັນປ່ຽນຖ່າຍເນາະ ອາຍຸການມັນກໍປ່ຽນໄປ. ຄັນຊັ້ນຄົນໆບາງເທື່ອກໍຫຼົງໆລືມໆ ຂໍໂທດກັບມິດຮັກແຟນລາຍການແດ່ ແຕ່ແອນ້ອຍກໍເວົ້າໄປຖືກແລ້ວລະ ຫວ່າງກີ້ນີ້ກໍໄດ້ນະ. ເປັນວັນທີ 6 ສິງຫາ ຄ.ສ. 2016 ເປັນມື້ຂຶ້ນ 3 ຄ່ຳເດືອນ 9 ພຸດທະສັກກະລາດ 2559 ກັນ. ຊາວໄຮ່ຊາວນາ ຊາວຮົ້ວຊາວສວນ ລົງສູ່ທ້ອງໄຮ່ທ້ອງນາ. ມື້ນີ້ທ້ອງຟ້າແຈ່ມໃສ ອາກາດດີໆເນາະ ຕາເວັນພົ້ນໂຜ່ຂຶ້ນມາ. ຊາວໄຮ່ຊາວນານີ້ແລ້ວໄຮ່ແລ້ວນາກັນລະ ແຕ່ພະນັກງານຂ້າລາຊະການ ທະຫານ ຕຳຫຼວດນີ້ ຍັງລົງສູ່ການຜະລິດກັນຢູ່ເນາະ ຈຳເປັນຈະຕ້ອງໄດ້ໄປເຮັດວຽກ ເພາະວ່າຊີວິດພະນັກງານນີ້ ເພິ່ນບອກວ່າເຄິ່ງຊາວໄຮ່ ເຄິ່ງຊາວນາ ເຄິ່ງພະນັກງານ. ບາງຄົນກໍບອກວ່າຈັ່ງຊັ້ນ ເລີກຈາກການໄຮ່ການນາ ໄປວຽກໄປງານ ວັນເສົາວັນທິດພັກຜ່ອນ ຊິກໍລົງສູ່ວຽກໄຮ່ການນາ ວຽກຮົ້ວການສວນ. ພະນັກງານຂ້າລາຊະການເຮົາເພິ່ນກໍວ່າຊັ້ນ ແຕ່ຊາວໄຮ່ຊາວນາກໍຍັງລົງກັນຕໍ່. ເຮັດຫຍັງຢູ່ໃສໄປທາງໃດກໍແລ້ວແຕ່ ມິດຮັກແຟນລາຍການ ບາງຄົນກຳລັງຂັບລົດ ບາງຄົນກຳລັງແຕ່ງຢູ່ຄົວກິນ ຫ່ວງໃຍໃສ່ໃຈສຸຂະພາບ ໂດຍການປະຕິບັດສາມຫຼັກການອັນຍິ່ງໃຫຍ່ ນັ້ນກໍຄື ອອກກຳລັງກາຍຢ່າງສະໝ່ຳສະເໝີທຸກມື້ເນາະ ເຊົ້າແລະແລງ ຢ່າງໜ້ອຍ 10 ນາທີຂຶ້ນເມືອ. ກິນອາຫານທີ່ດີມີປະໂຫຍດຕໍ່ຮ່າງກາຍ ກໍໝາຍຄວາມກິນອາຫານໃຫ້ຄົບຫ້າໝູ່ ທັງສາມຄາບ ເຊົ້າ ສວຍ ແລງ ຈັ່ງຊີ້ເນາະ ຕ້ອງກິນໃຫ້ໄດ້. ພັກຜ່ອນໃຫ້ພຽງພໍ ມື້ລະຢ່າງໜ້ອຍ 6 ຊົ່ວໂມງຂຶ້ນໄປ 6 ຫາ 8 ຊົ່ວໂມງ ຈະເປັນຜູ້ນ້ອຍເດັກນ້ອຍ ຜູ້ເຖົ້າຜູ້ແກ່ ແມ່ຍິງຖືພາ ຜູ້ໃດກໍແລ້ວແຕ່ ຢ່າງໜ້ອຍໃຫ້ໄດ້ 6 ຫາ 8 ຊົ່ວໂມງໃນການພັກຜ່ອນ ເພື່ອໃຫ້ສຸຂະພາບຂອງພວກເຮົານັ້ນ ອຸດົມສົມບູນ ແລະກະແຂງແຮງ ປາສະຈາກໂລກໄພໄຂ້ເຈັບນະ. ອັນນີ້ຝາກໄວ້ກັບມິດຮັກແຟນລາຍການ ໃຫ້ໄດ້ເປັນອຸທາຫອນ ຫຼືເປັນຂໍ້ຄິດ ເປັນຄຳສອນເພື່ອສິດສອນໃຈເຮົາວ່າ ພວກເຮົາຈະເຮັດແນວໃດໃນການຕື່ນຂຶ້ນມາແຕ່ລະມື້. ບັນຫາເພິ່ນບອກວ່າມີໄວ້ແກ້ ແຕ່ສຸຂະພາບມີໄວ້ເພື່ອດູແລຮັກສາ, ຊີວິດມີໄວ້ເພື່ອດູແລ ແລະ ໃສ່ໃຈອັນເປັນພິເສດ. ເພາະສະນັ້ນ ການມີສຸຂະພາບດີ ບໍ່ແມ່ນພວກເຮົາຈະໄດ້ມາໂດຍບໍ່ມີການຈັດຕັ້ງ, ບໍ່ມີການປະຕິບັດ. ການໄດ້ມາສຸຂະພາບທີ່ດີນັ້ນ ເກີດຈາກການປະພຶດ, ການປະຕິບັດ, ການກະທຳຂອງໂຕເຮົາເອງເທົ່ານັ້ນ. ເພາະວ່າການປ້ອງກັນສຸຂະພາບ ຫຼື ການດູແລສຸຂະພາບ ບໍ່ມີຄົນໃດທີ່ຈະດູແລ, ບໍ່ມີຄົນໃດຈະປ້ອງກັນ ແລະ ບໍ່ມີຄົນໃດຈະເຮັດໃຫ້ໂຕເຮົາໄດ້ ນອກຈາກເຮົາເອງເທົ່ານັ້ນ. ເພາະສະນັ້ນຈຶ່ງວ່າການດູແລຮັກສາສຸຂະພາບເປັນໜ້າທີ່ຂອງພວກເຮົາໝົດທຸກຄົນ ແລະ ພວກເຮົາທຸກຄົນຈະຕ້ອງຊ່ວຍກັນໃນການດູແລຮັກສາສຸຂະພາບຂອງພວກເຮົາ ໂດຍສະເພາະແມ່ນລູກໆຫຼານໆຂອງພວກເຮົານັ້ນເອງ. ອັນນີ້ເປັນສ່ວນໜຶ່ງທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ໝົດທຸກຄົນຮ່ວມກັນຢູ່ໃນສັງຄົມນີ້. ແຕ່ການອະນາໄມສິ່ງແວດລ້ອມ ຫຼື ການປະຕິບັດຫຼັກການອະນາໄມສາມສະອາດ ແມ່ນພວກເຮົາຈະຕ້ອງໄດ້ເຮັດຮ່ວມກັນຢ່າງຈະແຈ້ງ ແລະ ເຮັດຮ່ວມກັນໝົດທຸກຄົນຢູ່ໃນສັງຄົມ, ຢູ່ໃນຄົວເຮືອນ, ໃນສັງຄົມ ແລະ ຢູ່ໃນໝູ່ບ້ານ ທຸກຄົນຈະຕ້ອງໄດ້ເຮັດ. ຊຶ່ງລາຍລະອຽດເປັນແນວໃດນັ້ນ ດຽວອ້າຍນ້ອຍຈະລົງລາຍລະອຽດໃຫ້ຟັງ, ລວມທັງການປະຕິບັດຫຼັກການ 5 ປ ແລະ ກະການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົາ ວ່າໃນອາທິດທີ່ຜ່ານມານີ້ ພວກເຮົາມີຫຍັງແດ່. ນອກຈາກນັ້ນກໍຈະມີສຽງເພງສຽງລຳ ທີ່ມິດຮັກແຟນລາຍການແນະນຳກັນເຂົ້າມາ ມາເວົ້າມາວ່າໃຫ້ກັບມິດຮັກແຟນລາຍການໄດ້ຟັງກັນ, ມາເປີດໃຫ້ກັບມິດຮັກແຟນລາຍການໄດ້ຟັງກັນ. ມີບາງຈຸດທີ່ພວກເຮົາກໍຈະໄດ້ເປີດສາຍໜ້າໃໝ່ໃຫ້ກັບມິດຮັກແຟນລາຍການໄດ້ເວົ້າໄດ້ວ່າກັນແດ່ເນາະ, ໄດ້ເວົ້າໄດ້ວ່າກັນແດ່. ສຳລັບອັນນີ້ ສາຍໜ້າໃໝ່ຫັ້ນ ມິດຮັກແຟນລາຍການກໍໄດ້ໂທກັນເຂົ້າມາທັກທ້ວງ, ເພິ່ນກໍບອກວ່າ ອ້າຍນ້ອຍ ຄືບໍ່ເປີດສາຍໜ້າໃໝ່ໃຫ້ໄດ້ເວົ້າໄດ້ລົມກັນແດ່. ບາງເທື່ອເຮົາກໍຢາກເປີດເນາະ, ເພິ່ນກໍບອກວ່າ ຖ້າເປີດໄປແລ້ວ ມິດຮັກແຟນລາຍການກໍຕ້ອງໄດ້ແຈ້ງ, ດຽວອ້າຍນ້ອຍຈະໃຫ້ຄຳຖາມໄປ, ໃຫ້ຄຳຖາມໄປແລ້ວ ແລະ ມິດຮັກແຟນລາຍການກໍຈະໂທກັນເຂົ້າມາຕອບສາຍໜ້າໄມກັນ ແລະ ກະຂໍຜົນງານເພງອີ່ຫຍັງຕ່າງໆ. ດຽວອ້າຍນ້ອຍຈະໃຫ້ໄປໄດ້ ແລະ ພວກເຮົາກໍຈະຕອບກັນໄດ້ເນາະ, ເປີດໄດ້ສຳລັບສາຍໜ້າໄມ. ເພາະສະນັ້ນ ຫຼັງໄມໂທໄດ້ເນາະ 0309781456. ຖ້າວ່າໂທມາຕອນນີ້ ຄືກຳລັງໂທມາຕອນນີ້ ອ້າຍນ້ອຍຮັບບໍ່ໄດ້ ເນື່ອງຈາກວ່າດຳເນີນລາຍການຄົນດຽວເດ້ ບໍ່ມີຜູ້ໃດຮັບໂທລະສັບໃຫ້. ເພາະສະນັ້ນ ຫຼັງໄມໂທເຂົ້າມາເນາະ, ດຽວອ້າຍນ້ອຍຮັບກໍແລ້ວກັນ. ສຳລັບສາຍທີ່ມິດຮັກແຟນລາຍການ ບໍ່ວ່າຊິເປັນນ້ອງໝວຍ ບໍ່ວ່າຊິເປັນນ້ອງນ້ອຍ ແລະກະສາວຂາບ້ານນ້ອຍແດ່, ສາວຟອງທາງກົກກ້ຽງ, ສາວມິນທາງເມືອງເຟືອງແດ່ນີ້, ສົງໄສຊິເປັນເບີສາວຂາທາງບ້ານນ້ອຍເນາະ, ນີ້ເນາະ, ສາວນ້ອຍທາງຫີນເຫີບ. ເອົາແນວໃດກໍແລ້ວແຕ່ ກ່ອນຊິໄປເຂົ້າສູ່ເນື້ອໃນລາຍການ ຫຼື ເຂົ້າສູ່ເນື້ອຫາຕ່າງໆ ທີ່ອ້າຍນ້ອຍນຳສະເໜີໃນວັນນີ້, ພວກເຮົາປ່ຽນບັນຍາກາດກັນໄປຟັງຈັກໜຶ່ງຜົນງານເພງ ທີ່ມິດຮັກແຟນລາຍການຂໍກັນເຂົ້າມາແດ່ເນາະ, ວ່າຈັ່ງໃດຈັ່ງໃດກໍບໍ່ລືມມິດຮັກແຟນລາຍການ, ຈັ່ງໃດຈັ່ງໃດກໍຍັງຄິດຮອດ, ເພິ່ນບອກວ່າຈັ່ງຊັ້ນ. ເຮັດຈັ່ງໃດຄັນຊັ້ນ ຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາ ພວກເຮົາກໍຕ້ອງໄດ້ເປີດໃຫ້ເນາະ, ພວກເຮົາກໍຕ້ອງເປີດໃຫ້. ເຮັດຈັ່ງໃດເພິ່ນ ເພື່ອອີ່ຫຍັງກໍ ເພິ່ນບອກວ່າໃຫ້ກັບມິດຮັກແຟນລາຍການຂອງພວກເຮົານີ້ໄດ້ຜ່ອນຄາຍເນາະ ຈາກຄວາມອິດເມື່ອຍ ໂດຍການປະຕິບັດພາລະກິດໜ້າທີ່, ບາງຄົນກຳລັງແຕ່ງຢູ່ຄົວກິນ ວ່າຈັ່ງຊີ້. ດຽວຟັງອ້າຍນ້ອຍເວົ້າແດ່, ຟັງເພງໄປພ້ອມ ແຕ່ງກິນໄປນຳ ຈັ່ງຊີ້ ພວກເຮົາກໍຊິໄດ້ຄວາມມ່ວນຄວາມຊື່ນເນາະ, ຫຼາຍໆຄົນ ຫຼາຍໆອັນ. ຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາສຳລັບໃນຕອນນີ້ ເພິ່ນບອກວ່າທາງສາວນ້ອຍທາງຫີນເຫີບເພິ່ນຂໍມາ ມອບໃຫ້ພິເສດພິເສດເປັນອ້າຍແກ້ວເດີ ສຳລັບຜົນງານເພງນີ້ເດີ ເສຍແຟນທີ່ແດນສະຫວັນ ວ່າຊັ້ນ ອ້າຍແກ້ວເນາະ. ໜຶ່ງຜົນງານເພງໃນຕອນນີ້ກ່ອນ. ຈົບຜົນງານເພງນີ້ ພວກເຮົາຈັ່ງກັບເຂົ້າມາພົບກັນໃນຊ່ວງທີໜຶ່ງຂອງລາຍການ ທີ່ພວກເຮົາຊິມາເວົ້າເຖິງການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົານັ້ນເອງ. ແດນສະຫວັນ ດິນແດນຂອງຄົນລ່ຳລວຍ ເຮົານີ້ເລີຍຊວຍ ເມື່ອເສຍແຟນໃນແດນແຫ່ງນີ້. ນ້ຳງື່ມລີສອ ແດນສະຫວັນຂອງຄົນຮັ່ງມີ ແຟນເຮົາຮັກມາຫຼາຍປີ ພົບໜຸ່ມເສດຖີ ນ້ອງກໍປ່ຽນໃຈ ກ່ອນເຈົ້າໄປເຮັດການຢູ່ແດນສະຫວັນ ນ້ອງໃຫ້ຄຳໝັ້ນ ສັນຍາວ່າຊິບໍ່ຫາໃຜ ແຕ່ແລ້ວວັນນີ້ ຄົນດີກໍມີຫຼາຍໃຈ ລືມສັນຍາທີ່ເຄີຍໃຫ້ໄວ້ ຍາມພໍ້ຄົນໃໝ່ ປ່ຽນໃຈລືມລາ ນ້ອງໂທມາບອກ ມາລາວ່າຊິເອົາຜົວ ຂໍປານວ່າຟ້າຜ່າຫົວ ຫູຕາມືດມົວ ເມື່ອຍິນຄຳລາ ໂທມາບອກອ້າຍ ຢາກໃຫ້ໄປຮ່ວມງານວິວາ ອ້າຍຢາກໄປຢູ່ເດີນ້ອງຫຼ້າ ແຕ່ຢ້ານນ້ຳຕາໄຫຼຜ່າງານດອງ ແດນສະຫວັນ ເຈົ້າເອີຍ ຈົ່ງອວຍພອນໃສ ໃຫ້ເຂົາກັບຄົນຮັກໃໝ່ ຂໍຢ່າໄດ້ພົບຄວາມເສົ້າໝອງ ຄົນຈົນບຸນນ້ອຍ ຈຳຕ້ອງຖອຍຫ່າງແມ່ເນື້ອທອງ ຊາດນີ້ອ້າຍບໍ່ໄດ້ນ້ອງ ອ້າຍກໍຊິຄອງຊາດໜ້າຖ້າມີ. ນ້ອງໂທມາບອກ ມາລາວ່າຊິເອົາຜົວ ຂໍປານວ່າຟ້າຜ່າຫົວ ຫູຕາມືດມົວ ເມື່ອຍິນຄຳລາ ໂທມາບອກອ້າຍ ຢາກໃຫ້ໄປຮ່ວມງານວິວາ ອ້າຍຢາກໄປຢູ່ເດີນ້ອງຫຼ້າ ແຕ່ຢ້ານນ້ຳຕາໄຫຼຜ່າງານດອງ ແດນສະຫວັນ ເຈົ້າເອີຍ ຈົ່ງອວຍພອນໃສ ໃຫ້ເຂົາກັບຄົນຮັກໃໝ່ ຂໍຢ່າໄດ້ພົບຄວາມເສົ້າໝອງ ຄົນຈົນບຸນນ້ອຍ ຈຳຕ້ອງຖອຍຫ່າງແມ່ເນື້ອທອງ ຊາດນີ້ອ້າຍບໍ່ໄດ້ນ້ອງ ອ້າຍກໍຊິຄອງຊາດໜ້າຖ້າມີ. ບໍ່ໄດ້ຊາດນີ້ຊາດໜ້າກະຊິເອົາ ເພິ່ນບອກວ່າຈັ່ງຊັ້ນເນາະ. ເສຍແຟນທີ່ແດນສະຫວັນ ມອບເປັນຄວາມສຸກໃຫ້ກັບພີ່ນັກແຟນລາຍການແດ່ ຈາກທາງສາວນ້ອຍທາງຫີນເຫີບ ເພິ່ນຂໍກັນເຂົ້າມາ ສຳລັບຜົນງານເພງນີ້ມອບພິເສດໃຫ້ອ້າຍແກ້ວເດີ ວ່າຊັ້ນນະ. ໃນສາມຄວບຄຸມສຽງ ວ່າຊັ້ນ. ສຳລັບອ້າຍນ້ອຍຫັ້ນນັ່ງຟັງເສີຍໆ ເປີດໃຫ້ຟັງກະໄດ້ ເພິ່ນວ່າຊັ້ນນະ. ເພິ່ນບອກວ່າບໍ່ເປັນອີ່ຫຍັງເນາະ ຝາກເປັນຄວາມສຸກ. ພີ່ນັກແຟນລາຍການມີຄວາມສຸກເດ ອ້າຍນ້ອຍກະມີຄວາມສຸກຄືກັນ. ແຕ່ວ່າທຸກຄົນຕ້ອງປາສະຈາກການເຈັບເປັນ ບໍ່ມີໄຂ້ ບໍ່ມີໜາວ ແຕ່ວ່າມີຮ້ອນ ມີອາລົມໄດ້ເນາະ. ເປັນອັນໃດກໍແລ້ວແຕ່ ທ່ານຢ່າລືມ ຢ່າຊື້ຢາກິນເອງ ມິດຮັກແຟນລາຍການເນາະ ຢ່າຊື້ຢາກິນເອງເດີ. ໄປໂຮງໝໍ ຖ້າຮູ້ສຶກວ່າມີລູກມີຫຼານ ມີຄົນໃນຄອບຄົວຂອງພວກເຮົານີ້ ມີການເຈັບການເປັນນີ້ ຢ່າໄປຊື້ຢາກິນເອງແທ້ໆ ໂດຍສະເພາະນີ້ມີອາການໄຂ້ແກ່ຍາວເຖິງ 2 ມື້ຈັ່ງຊີ້ນະ ມີໄຂ້ສູງ ໄຂ້ບໍ່ລົດ ກິນຢາແລ້ວກະໄຂ້ກະບໍ່ລົງຈັ່ງຊີ້ ເປັນມື້ສອງມື້ແລ້ວຊີ້ ໃສ່ຜ້າເຢັນຊຸບໂຕລົງໄປຈັ່ງໃດມັນກະບໍ່ຢູ່. ພາລູກພາຫຼານຂອງພວກເຮົາ ພາຄົນໃນຄອບຄົວຂອງພວກເຮົານີ້ໄປໂຮງໝໍ ໄປໂຮງໝໍ ເພື່ອໃຫ້ທ່ານໝໍໄດ້ກວດບົ່ງມະຕິພະຍາດວ່າເຮົາເປັນອີ່ຫຍັງ ແລ້ວຈັ່ງຄ່ອຍກິນຢາຕາມທີ່ທ່ານໝໍສັ່ງ. ອັນນີ້ກໍແມ່ນເພື່ອປ້ອງກັນການເກີດຂຶ້ນ ຫຼື ປ້ອງກັນການມີອາການສົນເນາະ ຂອງຄົນເຈັບທີ່ຈະເກີດຂຶ້ນຫັ້ນ. ແຕ່ຖ້າພວກເຮົາໄປຊື້ຢາກິນເອງ ຖ້າວ່າມັນດີກໍດີໄປ ກໍແລ້ວໄປເນາະ ກໍແລ້ວໄປ. ແຕ່ຖ້າມັນບໍ່ດີເດລະ ພວກເຮົາຊິໄປໂທດໃຜ? ເພາະສະນັ້ນຈຶ່ງແນະນຳ ໃຫ້ມິດຮັກແຟນລາຍການ, ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ, ຖ້າວ່າລູກຫຼານຂອງພວກເຮົາ ຫຼື ຄົນໃນຄອບຄົວຂອງພວກເຮົາ ຄົນໃດມີອາການໄຂ້ແກ່ຍາວ, ອິດເມື່ອຍ, ເຈັບຄໍ, ປວດຮາກ ແລະກະຮາກຈັ່ງຊີ້ເນາະ, ຈົ່ງພາລູກຫຼານຂອງພວກເຮົາໄປໂຮງໝໍຢ່າງໂດຍດ່ວນ, ເພາະວ່າທຸກມື້ນີ້ພະຍາດທີ່ພວກເຮົາເຫັນນີ້ມີອັນຫຼາຍອັນທີ່ຄ້າຍຄຶງກັນ, ເປັນຕົ້ນແມ່ນພະຍາດໄຂ້ຫວັດຈັ່ງຊີ້ເນາະ. ພະຍາດໄຂ້ຫວັດ ມັນກະມີອາການຄ້າຍໆຄືກັນກັບພະຍາດໄຂ້ເລືອດອອກ, ມິດຮັກແຟນລາຍການ, ມັນກະມີອາການຄ້າຍໆກັນ ກໍຄືກັນກັບພະຍາດເມີສທີ່ເພິ່ນເວົ້ານີ້ນະ, ຊິກາຊີ້ນະ, ຄືເພິ່ນເວົ້າຈັ່ງຊີ້ນະເນາະ, ຄືຊິກາຊີ້ນະ, ມັນຈະຄ້າຍໆຄືກັນກັບໄຂ້ເລືອດອອກອັນດຽວກັນ, ມິດຮັກແຟນລາຍການ. ແຕ່ວ່າຢູ່ໃນບ້ານຂອງພວກເຮົານີ້ຍັງບໍ່ທັນມີເທື່ອ, ມີອາການໄຂ້ແກ່ຍາວ, ບໍ່ຢາກກິນເຂົ້າ, ເຈັບຄໍ, ປວດຮາກ, ວິນຫົວ, ລ່ອຍເມື່ອຍຈັ່ງຊີ້ເນາະ, ອາການເຫຼົ່ານີ້ເປັນຕົ້ນ. ຄົນເຮົານີ້ຖ້າກິນເຂົ້າບໍ່ໄດ້ມື້ໜຶ່ງ ດຽວມັນກະເມື່ອຍລະ, ມັນກະຈະເມື່ອຍ. ຖ້າເມື່ອຍເດ້ລະຊັ້ນ, ຖ້າເມື່ອຍແລ້ວຕົນໂຕກ້າມຊີ້ນມັນກະຈະລ່ອຍຈັ່ງຊີ້ນີ້ນະເນາະ, ມັນກະຊິລ່ອຍ. ເພາະສະນັ້ນຈົ່ງເອົາລູກຫຼານຂອງພວກເຮົານີ້ໄປພົບແພດ ແລະກະໄປໂຮງໝໍເພື່ອກວດ ແລະ ບົ່ງມະຕິພະຍາດໃຫ້ຖືກຕ້ອງ. ເພາະພະຍາດທຸກມື້ນີ້ຫຼາຍອັນທີ່ພວກເຮົາຈະຕ້ອງໄດ້ເຝົ້າລະວັງ, ຫຼາຍອັນທີ່ພວກເຮົາຈະຕ້ອງໄດ້ຮຽນຮູ້, ຫຼາຍອັນທີ່ພວກເຮົາຈະຕ້ອງໄດ້ສຶກສາ ທີ່ພະຍາດນີ້ມັນເກີດຂຶ້ນ. ຕົວຢ່າງພະຍາດໄຂ້ຫວັດກັບເມີສມັນກະຄ້າຍໆກັນ, ມິດຮັກແຟນລາຍການເນາະ, ທີ່ມີໄຂ້ຈັ່ງຊີ້. ອັນຫຼັກໆລະມີໄຂ້ບໍ່ລົງຈັ່ງຊີ້ນະ. ຖ້າມີອາການອື່ນແຊກຊ້ອນຂຶ້ນມາ, ຕົວຢ່າງເປັນໄຂ້ເລືອດອອກ, ມີຜື່ນແດງຂຶ້ນມາ, ມີເລືອດໄຫຼອອກຕາມຟັນ ຫຼື ອອກຕາມຮູຂົນ, ລະມັນຍາກໃນການຈະ ແມ່ນຫຍັງເພິ່ນບອກວ່າປິ່ນປົວ ຫຼືວ່າດູແລຮັກສາໃຫ້ກັບຄືນມາ ຫຼື ຫາຍຂາດຂຶ້ນມານັ້ນຢ່າງໄວວານີ້ ມັນຍາກຫຼາຍ, ເພິ່ນກໍບອກວ່າຈັ່ງຊັ້ນເນາະ, ເນື່ອງຈາກວ່າມີຜົນຂ້າງຄຽງ. ອັນນັ້ນກໍເວົ້າສູ່ກັນຟັງ, ມິດຮັກແຟນລາຍການ ຫຼືວ່າພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ໃຫ້ມີສະຕິ ແລະກະມີຄວາມລະວັງຢູ່ສະເໝີ. ຖ້າຫາກວ່າມັນເກີດຂຶ້ນໃນກັບຄອບຄົວ ຫຼື ພີ່ນ້ອງລູກຫຼານຂອງພວກເຮົາຄົນໃດ, ຈົ່ງໄດ້ພ້ອມໃຈໃນການຈັດຕັ້ງປະຕິບັດ ຫຼືວ່າໃນການດູແລຮັກສາລູກຫຼານຂອງພວກເຮົາໃຫ້ເປັນຢ່າງດີ. ມິດຮັກແຟນລາຍການ, ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ, ວຽກງານສາທາລະນະສຸກເປັນວຽກງານໜຶ່ງທີ່ເປັນວຽກງານທີ່ຈຳເປັນ ແລະ ເປັນວຽກງານທີ່ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ແລະ ພວກເຮົາທຸກຄົນຈະຕ້ອງໄດ້ຮ່ວມກັນໃນການຈັດຕັ້ງປະຕິບັດ. ເພາະວ່າການມີສຸຂະພາບດີນັ້ນ ບໍ່ແມ່ນພວກເຮົາຈະໄດ້ມາແຕ່ຟ້າແຕ່ແຖນ ຫຼື ນັ່ງຢູ່ລ້າໆຈະໄດ້ມາຊຶ່ງສຸຂະພາບທີ່ດີ, ມັນບໍ່ໄດ້. ຢາກມີສຸຂະພາບທີ່ດີ ມັນຈະຕ້ອງປະກອບມີທັງສາມຫຼັກການ. ໜຶ່ງ, ການອອກກຳລັງກາຍຢ່າງສະໝ່ຳສະເໝີ, ມັນກໍເປັນໜ້າທີ່ຂອງເຮົາ ແລະ ກໍເປັນໜ້າທີ່ຂອງທຸກຄົນຈະຕ້ອງໄດ້ປະຕິບັດ ຖ້າຢາກມີສຸຂະພາບດີ. ຫຼັກການທີໜຶ່ງ, ການອອກກຳລັງກາຍ. ຫຼັກການທີສອງ, ມິດຮັກແຟນລາຍການ, ນັ້ນກໍຄືການກິນອາຫານທີ່ດີ ມີປະໂຫຍດຕໍ່ຮ່າງກາຍຂອງພວກເຮົາ. ພວກເຮົາຊິກິນອາຫານແນວໃດ ກໍຂຶ້ນຢູ່ກັບບັນດາທ່ານ, ຂຶ້ນຢູ່ກັບຕົວທ່ານເອງ, ຂຶ້ນຢູ່ກັບດຸນພິນິດຂອງທ່ານເອງໃນການກິນ. ກິນອາຫານແຕ່ລະຄາບຄວນຈະໄດ້ຄົບຫ້າໝູ່. ຫ້າໝູ່ທີ່ພວກເຮົາເວົ້ານັ້ນກໍຄື ຕ້ອງມີທາດແປ້ງ, ມີຊີ້ນ, ໄຂມັນ, ຜັກ, ໝາກໄມ້ ຈັ່ງຊີ້ນີ້ນະ. ແລະ ເຮັດໃດພວກເຮົາຈັ່ງຊິໄດ້ຄົບ ແລະ ເຮັດໃດຈັ່ງຊິໄດ້ມາຊຶ່ງຄາບເຂົ້າໃນແຕ່ລະຄາບ. ມັນກໍເປັນໜ້າທີ່ຂອງຄົນໃນຄອບຄົວຂອງພວກເຮົາ, ມັນກໍເປັນໜ້າທີ່ຂອງພວກເຮົາເອງ ໃນການນຳມາປຸງແຕ່ງ, ນຳມາບໍລິໂພກໃນແຕ່ລະຄາບເຂົ້າໃນແຕ່ລະມື້. ອັນທີສາມນັ້ນກໍຄືການພັກຜ່ອນໃຫ້ພຽງພໍ. ກໍຂຶ້ນຢູ່ກັບພວກເຮົາ, ກໍຂຶ້ນຢູ່ກັບຕົວເຮົາເອງຄືກັນ ວ່າພວກເຮົາຈະພັກຜ່ອນແຕ່ລະມື້ຕອນໃດ, ເວລາໃດ, ຈັກໂມງ, ຄວນບໍ່ຄວນແນວໃດ ກໍຂຶ້ນຢູ່ກັບຕົວຂອງພວກທ່ານ, ຄວນບໍ່ຄວນແນວໃດ ກໍຂຶ້ນຢູ່ກັບຕົວຂອງພວກເຮົາເອງໃນການຈັດຕັ້ງປະຕິບັດ. ນັ້ນແຫຼະການຢາກໄດ້ມາຊຶ່ງສຸຂະພາບ, ແຕ່ມັນຍາກທີ່ຈະຈັດຕັ້ງປະຕິບັດເພື່ອໃຫ້ໄດ້ມາໃນການມີສຸຂະພາບທີ່ດີນັ້ນ. ເພາະສະນັ້ນຈຶ່ງວ່າວຽກງານສາທາລະນະສຸກມັນແມ່ນໜ້າທີ່ຂອງພວກເຮົາໝົດທຸກຄົນທີ່ຈະຊ່ວຍກັນໃນການຈັດຕັ້ງປະຕິບັດ. ແຕ່ຖ້າຫາກວ່າພວກເຮົາຈັດຕັ້ງປະຕິບັດໄປແລ້ວ, ພວກເຮົາເຮັດເຕັມທີ່ແລ້ວໃນການດູແລຮັກສາສຸຂະພາບ, ແຕ່ພະຍາດມັນຍັງເກີດຂຶ້ນ. ຊຶ່ງພະຍາດທີ່ພວກເຮົາເວົ້ານີ້ ມີຫຼາຍພະຍາດທີ່ເກີດຂຶ້ນ. ບາງພະຍາດແມ່ນພະຍາດເຊື້ອສາຍ, ບາງພະຍາດແມ່ນພະຍາດທີ່ເກີດຂຶ້ນຕາມທ້ອງລະດູການ, ບາງພະຍາດເປັນພະຍາດທີ່ຕິດແປດມາຈາກຄົນໜຶ່ງໃສ່ອີກຄົນໜຶ່ງໂດຍການຢູ່ຮ່ວມກັນ. ເພາະສະນັ້ນ ຖ້າເປັນພະຍາດເຊື້ອສາຍ ຫຼືເປັນພະຍາດທີ່ພວກເຮົາຮ້ອງວ່າເປັນກຳມະພັນ ມັນກໍຈະຕິດມາຈາກລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າ ມາຕົກໃສ່ລູກໃສ່ຫຼານຂອງພວກເຮົາ ເປັນຕົ້ນແມ່ນພະຍາດປ້າງ ຫຼືເປັນພະຍາດປ້າງກິນເລືອດຈັ່ງຊີ້ເນາະ ເຮປາຕິດບີຈັ່ງຊີ້ ເປັນພະຍາດເຊື້ອສາຍຕິດກັນມາ. ນອກຈາກນັ້ນ ພະຍາດເຮປາຕິດຍັງເປັນພະຍາດຕິດແປດອີກ. ຊັ້ນພວກເຮົາຈະເຮັດແນວໃດໃນການດູແລ ໃນການຮັກສາສຸຂະພາບນະ? ອັນນີ້ກໍເປັນໜ້າທີ່ຂອງພວກເຮົາໝົດທຸກຄົນ. ແຕ່ຖ້າຫາກວ່າເປັນພະຍາດເຊື້ອສາຍ ຖ້າຫາກເປັນຂຶ້ນມາແລ້ວ ເກີດຂຶ້ນມາແລ້ວ ພວກເຮົາກໍຕ້ອງໄດ້ດູແລ ພວກເຮົາກໍຕ້ອງໄດ້ເພິ່ງແພດເພິ່ງໝໍ. ຫັ້ນຊັ້ນ ໃນການດູແລຮັກສາສຸຂະພາບ ໃນການປິ່ນປົວນີ້ ມັນເປັນໜ້າທີ່ຂອງແພດໝໍ, ມັນເປັນໜ້າທີ່ຂອງຜູ້ທີ່ໄດ້ຜ່ານການຝຶກອົບຮົມ, ມັນເປັນໜ້າທີ່ຂອງຜູ້ທີ່ໄດ້ຜ່ານການຮຽນຮູ້ຂອງຫຼັກການທາງດ້ານການບົ່ງມະຕິພະຍາດ ແລະ ການປິ່ນປົວມາຕາມຂັ້ນຕອນ. ຈຶ່ງສະເໜີ ຫຼືວ່າຈຶ່ງແນະນຳໃຫ້ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົານີ້ ຖ້າຫາກວ່າມີການເຈັບເປັນ ຫຼືຖ້າຫາກວ່າຮູ້ສຶກບໍ່ສະບາຍ, ມີໄຂ້, ມີເຈັບ ຫຼືມີອັນໃດກໍແລ້ວແຕ່ທີ່ເກີດຂຶ້ນກັບໂຕເຮົາ ທີ່ເຮົາບໍ່ຮູ້, ຄວນຈະໄປພົບແພດ, ຄວນຈະໄປປຶກສາແພດກ່ອນກິນຢາທຸກໆຄັ້ງ. ເພາະການກິນຢາໃນແຕ່ລະຄັ້ງທີ່ບໍ່ໄດ້ຜ່ານການປຶກສາ, ການກິນຢາໃນແຕ່ລະຄັ້ງທີ່ບໍ່ໄດ້ຜ່ານການບົ່ງມະຕິຂອງແພດ, ມັນຈະເຮັດໃຫ້ການປິ່ນປົວພະຍາດຂອງພວກເຮົານີ້ ໜຶ່ງມາບໍ່ເຊົາຕາມໄລຍະເວລາ, ເນື່ອງຈາກທີ່ບໍ່ເຊົາແລ້ວຈະເຮັດໃຫ້ຮ່າງກາຍຂອງພວກເຮົານີ້ດື້ຕໍ່ຢາທີ່ພວກເຮົາກິນຫັ້ນ. ຖ້າດື້ຕໍ່ຢາແລ້ວ ຮ້າຍໄປກວ່ານັ້ນຈະເຮັດໃຫ້ລູກຫຼານຂອງພວກເຮົານີ້ມີອາການແຊກຊ້ອນຂຶ້ນມາຫຼາຍອັນ. ຖ້າມີອາການແຊກຊ້ອນຂຶ້ນມາແລ້ວ ຍາກທີ່ຈະປິ່ນປົວ, ຄົນເຈັບກໍກາຍເປັນພະຍາດອັນອື່ນໆ, ມີພະຍາດແຊກຊ້ອນຂຶ້ນມາຫຼາຍຢ່າງ ແລະ ກາຍເປັນມະເຮັງ, ກາຍເປັນພະຍາດອັນອື່ນໆທີ່ພວກເຮົາບໍ່ສາມາດປິ່ນປົວໄດ້. ໃນທີ່ສຸດກໍຈະເຮັດໃຫ້ຄົນເຮົານີ້ເສຍຊີວິດ. ເມື່ອເສຍຊີວິດ ພວກເຮົາກໍເສຍໃຈ, ເສຍຄົນໃນຄອບຄົວໄປ ແລ້ວກໍພວກເຮົາເສຍໃຈ, ເສຍເງິນເສຍຄຳຈັ່ງຊີ້ ຫຼາຍອັນເສຍ. ເພາະສະນັ້ນຈຶ່ງວ່າ ພວກເຮົາເຮັດແນວໃດໃນການດູແລຮັກສາສຸຂະພາບຂອງພວກເຮົານີ້ ມັນຈະຕ້ອງມີທັງສອງອົງປະກອບຮ່ວມກັນ. ຕາມແຜນນະໂຍບາຍຂອງວຽກງານສາທາລະນະສຸກ, ພວກເຮົາຈະຕ້ອງໄດ້ປະຕິບັດສອງຍຸດທະສາດໄປພ້ອມກັນ, ນັ້ນກໍຄື ຖືເອົາວຽກງານກັນພະຍາດເປັນຕົ້ນຕໍ, ເອົາວຽກງານປິ່ນປົວເປັນສຳຄັນ. ສອງວຽກງານນີ້ພວກເຮົາບໍ່ສາມາດຕັດແຍກອອກຈາກກັນໄດ້. ເຮັດຈັ່ງໃດໃຫ້ຍຸດທະສາດສາທາລະນະສຸກຂອງພວກເຮົາໃນສອງວຽກງານດັ່ງກ່າວນີ້ ເປັນຍຸດທະສາດທີ່ຢູ່ຄູ່ກັບພໍ່ແມ່ປະຊາຊົນບັນດາເຜົ່າ, ຢູ່ຄູ່ກັນກັບຜູ້ທີ່ຜ່ານການຝຶກອົບຮົມ, ຢູ່ກັບແພດໝໍຂອງພວກເຮົາ ໃນການຈັດຕັ້ງປະຕິບັດສອງຍຸດທະສາດດັ່ງກ່າວ, ເຮັດໃຫ້ວຽກງານສາທາລະນະສຸກຂອງພວກເຮົານີ້ເປັນຂອງປວງຊົນ ແລະ ເຮັດໃຫ້ວຽກງານສາທາລະນະສຸກຂອງພວກເຮົານີ້ເປັນຂອງໝົດທຸກຄົນທີ່ຢູ່ຮ່ວມກັນໃນສັງຄົມນີ້ ແລະ ພ້ອມກັນຈັດຕັ້ງປະຕິບັດວຽກງານດັ່ງກ່າວນີ້ໃຫ້ເປັນຮູບປະທຳ ແລະ ພວກເຮົາຈະມີສຸຂະພາບດີດ້ວຍທົ່ວໜ້າ. ພັກ ແລະ ລັດຖະບານພວກເຮົາເວົ້າວ່າ ຖ້າຫາກວ່າພໍ່ແມ່ປະຊາຊົນບັນດາເຜົ່າມີສຸຂະພາບດີ, ປາສະຈາກການເຈັບເປັນ, ພວກເຮົາຈະຫຼຸດພົ້ນຈາກຄວາມທຸກຍາກ ແລະ ພວກເຮົາຈະເອົາປະເທດຊາດຂອງພວກເຮົານີ້ຫຼຸດພົ້ນຈາກການເປັນປະເທດດ້ອຍພັດທະນາໄດ້ຢ່າງໄວວາ. ຕາມຄາດຫວັງໄວ້ໃນ 2020 ປະເທດ ສປປ ລາວ ຂອງເຮົາຈະຫຼຸດພົ້ນຈາກການເປັນປະເທດດ້ອຍພັດທະນາ. ເພາະສະນັ້ນ ເຮົາເຮັດຈັ່ງໃດໃນການຊ່ວຍເຫຼືອ ແລະ ກໍເຮັດໃຫ້ປະເທດຊາດຂອງພວກເຮົານີ້ໄດ້ຫຼຸດພົ້ນຈາກການເປັນປະເທດດ້ອຍພັດທະນາ? ມັນແມ່ນໜ້າທີ່ຂອງພວກເຮົາໝົດທຸກຄົນ ທີ່ຈະຕ້ອງໄດ້ຊ່ວຍກັນດູແລຮັກສາສຸຂະພາບຂອງຕົວເອງ ແລະ ເຮັດຈັ່ງໃດໃຫ້ພວກເຮົານັ້ນມີສຸຂະພາບດີ, ມີເສດຖະກິດທີ່ດີໃນຕໍ່ໜ້າ ແລະ ກໍມີຄວາມອຸດົມສົມບູນ, ມີຄວາມຜາສຸກໃນສັງຄົມນີ້. ພວກເຮົາຈົ່ງຊ່ວຍກັນເປັນເຈົ້າການໃນການຈັດຕັ້ງປະຕິບັດການດູແລຮັກສາສຸຂະພາບໃຫ້ດີ ຢ່າງເທົ່າທີ່ພວກເຮົາມີຄວາມຈຳເປັນໃນການຈັດຕັ້ງປະຕິບັດວຽກງານສາທາລະນະສຸກ. ນັ້ນກໍຄືການພັດທະນາວຽກງານສາທາລະນະສຸກ ຕາມແຜນພັດທະນາວຽກງານສາທາລະນະສຸກຂອງພວກເຮົາ ທີ່ພວກເຮົາຖືຍຸດທະສາດສອງຍຸດທະສາດຄຽງຄູ່ນຳກັນ, ນັ້ນກໍຄືຖືເອົາວຽກງານກັນພະຍາດເປັນຕົ້ນຕໍ ແລະ ເອົາວຽກງານປິ່ນປົວເປັນສຳຄັນ. ສອງຍຸດທະສາດນີ້ພວກເຮົາບໍ່ສາມາດຕັດແຍກອອກຈາກກັນໄດ້. ໃນການພັດທະນາວຽກງານສາທາລະນະສຸກ, ພວກເຮົາໄດ້ເອົາສອງວຽກງານ, ສອງຍຸດທະສາດນີ້ເຂົ້າໃສ່ແປດແຜນງານວຽກງານສາທາລະນະສຸກ. ທຸກໆແຜນງານຂອງວຽກງານສາທາລະນະສຸກ ພວກເຮົາຈະຕ້ອງໄດ້ປະຕິບັດຢ່າງຄຽງຄູ່. ສ້າງໃຫ້ໂຮງໝໍຂອງພວກເຮົາເປັນຄືເຮືອນຂອງພໍ່ແມ່ປະຊາຊົນບັນດາເຜົ່າ, ສ້າງໂຮງໝໍຂອງພວກເຮົາໃຫ້ຄືກັນກັບໂຮງແຮມທີ່ມີການພັດທະນາຢູ່ໃນປັດຈຸບັນນີ້ ແລະ ສ້າງໂຮງໝໍຂອງພວກເຮົາໃຫ້ເປັນໂຮງຮຽນ ຄືກັນກັບສະຖາບັນການສຶກສາ ເປັນບ່ອນຮຽນຮູ້ໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ. ເຮັດໃຫ້ໂຮງໝໍເປັນສາມ ຫ ນີ້ໃຫ້ໄດ້ ໂດຍການປະຕິບັດຫ້າ ສ ໂດຍການປະຕິບັດຫ້າ ຈ ໂດຍການປະຕິບັດຫ້າ ປ ໄປພ້ອມໆກັນ. ແຕ່ລະບາດກ້າວ, ແຕ່ລະສະຖານທີ່ບໍລິການສາທາລະນະສຸກຂອງພວກເຮົານັ້ນເອງ. ທັງໝົດທີ່ໄດ້ເລົ່າຂຶ້ນມາໃຫ້ຟັງກັບມິດຮັກແຟນລາຍການໃນມື້ນີ້ ແມ່ນເພື່ອຕອບໂຈດກັບມິດຮັກແຟນລາຍການທີ່ໄດ້ຂຽນໜັງສື ຫຼືວ່າມີຂໍ້ຄວາມສົ່ງກັນເຂົ້າມາທາງເວັບໄຊຂອງພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ທີ່ພວກເຮົາຢາກຈະມາລົງເລິກລາຍລະອຽດກ່ຽວກັບການດູແລຮັກສາສຸຂະພາບ. ເວົ້າເຖິງການດູແລຮັກສາສຸຂະພາບຂອງແຕ່ລະຄົນນັ້ນ ພວກເຮົາຄວນຈະເຮັດຄືແນວໃດ? ນີ້ກໍເປັນສ່ວນໜຶ່ງທີ່ມິດຮັກແຟນລາຍການໄດ້ມີສ່ວນຮ່ວມໃນການນຳສະເໜີ ແລະ ແອນ້ອຍກໍໄດ້ນຳມາອອກລາຍການໃຫ້ກັບມິດຮັກແຟນລາຍການໄດ້ຟັງກັນ ເຖິງການດູແລ, ການເອົາໃຈໃສ່ ແລະ ການຈັດຕັ້ງປະຕິບັດວຽກງານສາທາລະນະສຸກຂອງພວກເຮົາ. ເພາະສະນັ້ນຈຶ່ງເວົ້າໄດ້ວ່າວຽກງານສາທາລະນະສຸກຂອງພວກເຮົານີ້ ເປັນວຽກງານໜຶ່ງທີ່ຕິດພັນກັບໝົດທຸກຄົນ ແລະ ເປັນວຽກງານຂອງພວກເຮົາໝົດທຸກຄົນ, ບໍ່ແມ່ນຂອງຄົນໃດຄົນໜຶ່ງ ສຳລັບວຽກງານສາທາລະນະສຸກ ແລະ ບັນຫາສຸຂະພາບເປັນບັນຫາທີ່ຕັດສິນໃຫ້ກັບການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ. ນອກຈາກນີ້ແລ້ວ, ວຽກງານສາທາລະນະສຸກຍັງເປັນວຽກງານໜຶ່ງທີ່ປິ່ນອ້ອມກັບທຸກໆວຽກງານໃນການຈັດຕັ້ງປະຕິບັດຢູ່ໃນຂອບເຂດທົ່ວປະເທດ, ເວົ້າລວມ, ເວົ້າສະເພາະແມ່ນການຈັດຕັ້ງປະຕິບັດຢູ່ໃນແຂວງວຽງຈັນຂອງພວກເຮົາ, ໂດຍສະເພາະແມ່ນການພັດທະນາຊຸມຊົນ, ໂດຍສະເພາະແມ່ນການພັດທະນາໝູ່ບ້ານ, ສ້າງເຂດຈຸດສຸມຊຸມຊົນໃຫ້ເປັນຈຸດສຸມຕົວເມືອງເທື່ອລະກ້າວ, ພັດທະນາຊີວິດຈາກຄອບຄົວ, ໝູ່ບ້ານ ຂຶ້ນມາເປັນຈຸດສຸມສັງຄົມໃນເທື່ອລະກ້າວ ດ້ວຍການຮັບປະກັນໃຫ້ທຸກຄົນມີສຸຂະພາບດີໂດຍທົ່ວໜ້າ ທີ່ພວກເຮົາຖືກັນໃນການຈັດຕັ້ງປະຕິບັດວຽກງານສາທາລະນະສຸກຢູ່ໃນປັດຈຸບັນນີ້. ເຮັດຈັ່ງໃດໃຫ້ວຽກງານສາທາລະນະສຸກຂອງພວກເຮົາເປັນຂອງປວງຊົນ ແລະ ເປັນຂອງໝົດທຸກຄົນເທື່ອລະກ້າວ. ເອົາລະ ມິດຮັກແຟນລາຍການ, ນັ້ນກໍຄືການຈັດຕັ້ງປະຕິບັດຍຸດທະສາດສາທາລະນະສຸກຂອງພວກເຮົາ, ກໍຄືແຜນນະໂຍບາຍສາທາລະນະສຸກຂອງພວກເຮົາທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ຈົນມາຮອດປັດຈຸບັນນີ້ ເຫັນວ່າຫຼາຍອັນແມ່ນມີຄວາມຄືບໜ້າ, ຫຼາຍອັນແມ່ນມີອັນພົ້ນເດັ່ນ, ຫຼາຍອັນແມ່ນສາມາດປະຕິບັດໄດ້ຕາມທິດນຳຂອງກະຊວງສາທາລະນະສຸກ, ກໍຄືແຜນພັດທະນາເສດຖະກິດຂອງແຂວງວຽງຈັນຂອງເຮົາວາງອອກນັ້ນເອງ. ຕໍ່ໄປປ່ຽນບັນຍາກາດໃຫ້ກັບມິດຮັກແຟນລາຍການໄດ້ຟັງກັນຈັກໜຶ່ງຜົນງານເພງທີ່ມິດຮັກແຟນລາຍການແນະນຳກັນເຂົ້າມາເນາະ ບ່າວແກ້ວເນາະ. ຫຼາຍໆຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາ, ບໍ່ວ່າຈະເປັນນ້ຳຕາສາວເກົ່າ, ຮັກເມຍຫຼວງຫ່ວງເມຍນ້ອຍ ຈັ່ງຊີ້ເນາະ. ສຳລັບເຊຍແຟນທີ່ແດນສະຫວັນເປີດໄປແລ້ວ, ເພິ່ນວ່າສາວນ້ອຍທີ່ຂໍກັນເຂົ້າມາ. ແຕ່ສຳລັບສາວນ້ອຍທັງທ່າລາດ ເພິ່ນຂໍຜົນງານເພງນີ້ເຂົ້າມາເນາະ. ສຳລັບສາວນ້ອຍທັງທ່າລາດ ເພິ່ນບອກວ່າ ອ້າຍນ້ອຍ ແມ່ນຫຍັງທີ່ເພິ່ນບອກວ່າ ຂໍແຈກເບີໄດ້ບໍ່? ເພາະຊັ້ນເພິ່ນວ່າ ບ່າວແກ້ວ ຈື່ໄວ້ຊ່ອຍກັນເດີ ເພິ່ນວ່າເດີ. ສຳລັບເບີຂອງສາວນ້ອຍທັງທ່າລາດເນາະ ເພິ່ນບອກວ່າ 02095668101, 95668101, 02095668101. ເພິ່ນບອກວ່າໃຫ້ນ້ອງເຫງົາດີກວ່າໃຫ້ເຂົາເຈັບ ເພິ່ນບອກວ່າຊັ້ນເນາະ. ໜຶ່ງຜົນງານເພງໃນຕອນນີ້ເນາະ ບ່າວແກ້ວເນາະ ມອບເປັນຄວາມສຸກໃຫ້ກັບມິດຮັກແຟນລາຍການ ຈາກທັງສາວນ້ອຍທັງທ່າລາດ ເພິ່ນຂໍກັນເຂົ້າມາ. ຈົບຜົນງານເພງນີ້ ກັບເຂົ້າມາພົບກັນໃນຊ່ວງທີສອງຂອງລາຍການ ຊຶ່ງເປັນຊ່ວງພັດທະນາວຽກງານສາທາລະນະສຸກຂອງພວກເຮົານັ້ນເອງ ຫຼື ການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົານັ້ນເອງ. ຫ້ມັນສະຫງົບ ຈົບເລື່ອງຮັກເຮົາ ບໍ່ຢາກຊິທໍລະມານ ກັບການເປັນຮັກສາມເສົ້າ ໃຫ້ອ້າຍຄືນໄປຫາເຂົາ ດ້ວຍຄວາມເຂົ້າໃຈ. ຟ້າຄົງສັ່ງເອົາໄວ້ ໃຫ້ຮັກກັນໄດ້ບໍ່ດົນ ບໍ່ຕ້ອງຍ້ອນຕໍ່ເລີ່ມຕົ້ນວ່າເປັນຈັ່ງໃດ ເຖິງຫົວໃຈນ້ອງຊິເຫງົາ ເພື່ອເຂົາບໍ່ຕ້ອງປວດໃຈ ຊ່າງເຖາະຫາກມັນຊິໄຫຼ ເລື່ອງຂອງນ້ຳຕາ. ອ້າຍຈົ່ງເລືອກເຂົາ ໃຫ້ນ້ອງເຫງົາດີກວ່າເຂົາເຈັບ ທຸກຄວາມໜາວເໜັບ ໃຫ້ມັນເກີດກັບໃຈນ້ອງສາ ໂທດນ້ອງທີ່ໃຈສັບສົນ ຊິຍອມເປັນຄົນບອກລາ ໃຫ້ອ້າຍລືມນ້ອງໄປສາ ອ້າຍຢ່າຖິ້ມເຂົາ ເຖິງມື້ນີ້ຊິເຫງົາ ໃຫ້ຮັກຂອງເຮົາມັນຈົບ ທຸກເລື່ອງນັ້ນຄົງສະຫງົບລົງດ້ວຍສອງເຮົາ ຢ່າຕໍ່ເວລາອີກເລີຍ ອ້າຍເອີຍ ຈົ່ງລືມເລື່ອງເກົ່າ ເພາະນ້ອງຮູ້ດີວ່າເຂົານັ້ນຮັກອ້າຍແຮງ. ອ້າຍຈົ່ງເລືອກເຂົາ ໃຫ້ນ້ອງເຫງົາດີກວ່າເຂົາເຈັບ ທຸກຄວາມໜາວເໜັບ ໃຫ້ມັນເກີດກັບໃຈນ້ອງສາ ໂທດນ້ອງທີ່ໃຈສັບສົນ ຊິຍອມເປັນຄົນບອກລາ ໃຫ້ອ້າຍລືມນ້ອງໄປສາ ອ້າຍຢ່າຖິ້ມເຂົາ ເຖິງມື້ນີ້ຊິເຫງົາ ໃຫ້ຮັກຂອງເຮົາມັນຈົບ ທຸກເລື່ອງນັ້ນຄົງສະຫງົບລົງດ້ວຍສອງເຮົາ ຢ່າຕໍ່ເວລາອີກເລີຍ ອ້າຍເອີຍ ຈົ່ງລືມເລື່ອງເກົ່າ ເພາະນ້ອງຮູ້ດີວ່າເຂົານັ້ນຮັກອ້າຍແຮງ ນ້ອງຊິຢູ່ກັບເຫງົາ ໃຫ້ເຂົາຢູ່ກັບອ້າຍເດີ. ສະບາຍດີ ມີວຽກຫຍັງບໍ່ເນາະ? ຄືວ່າມຸ້ງເຄືອບຢາຄຸນນະພາບຍາວນານ ເອົາມາໃຊ້ໄດ້ໂລດບໍ່? ເວລາມັນເປື້ອນເດ ກະຊັກໄດ້ຫວາ? ຊັກແນວໃດລະ? ຄືຈັ່ງຊີ້ ມຸ້ງເຄືອບຢາຄຸນນະພາບຍາວນານ ກ່ອນຈະໃຊ້ຕ້ອງເອົາໄປຕາກລົມໄວ້ຂ້າງນອກໃຫ້ໄດ້ 24 ຊົ່ວໂມງກ່ອນ ແລ້ວຈຶ່ງນຳມາໃຊ້. ຖ້າມຸ້ງເປື້ອນກໍຊັກດ້ວຍນ້ຳອຸ່ນລ້າໆ ບໍ່ໃຫ້ໃສ່ສະບູ ຫຼື ສະບູຝຸ່ນ. ຖ້າຊັກແລ້ວເອົາໄປຕາກໃສ? ຕາກແດດເລີຍບໍ່? ບໍ່ໄດ້ ເພາະແສງແດດຈະເຮັດໃຫ້ຄຸນນະພາບຂອງຢາຢູ່ນຳມຸ້ງໝົດໄປ. ດີທີ່ສຸດແມ່ນຕາກໄວ້ບ່ອນທີ່ມັນຮົ່ມ ແຫ້ງແລ້ວກໍເອົາໄປກາງນອນໄດ້ເລີຍ. ໂອ້ ຂອບໃຈຫຼາຍໆເດີ ຊິໄດ້ກັບກ່ອນລະ. ເຈົ້າ ເມືອດີເດີ. ສະໜັບສະໜູນໂດຍກອງທຶນໂລກຕ້ານພະຍາດໄຂ່ຍຸງ. ເຈັບໄຂ້ໄດ້ປ່ວຍ ຢ່າຊື້ຢາກິນເອງ, ພາລູກພາຫຼານໄປພົບແພດຢູ່ທີ່ໃກ້ບ້ານຂອງພວກເຮົາທີ່ສຸດ, ແລ້ວທ່ານຈະໄດ້ຮັບການບໍລິການນັ້ນ, ບໍ່ວ່າຈະເປັນພະຍາດໃດກໍແລ້ວແຕ່. ຂອບໃຈກັບພີ່ນ້ອງແຟນລາຍການ, ຜົນງານເພງເປີດໄປຫວ່າງກີ້ນີ້ ທີ່ມີນັກແຟນລາຍການຂໍກັນເຂົ້າມາ, ເພິ່ນບອກວ່າໃຫ້ນ້ອງເຫງົາດີກວ່າເຂົາເຈັບ, ເພິ່ນບອກວ່າຊັ້ນເນາະ, ຈາກທາງສາວນ້ອຍທາງທ່າລາດເດີ, ເພິ່ນຂໍກັນເຂົ້າມາຫວ່າງກີ້ນີ້. ແລະ ທາງນ້ອງໝວຍເພິ່ນກໍຂໍຜົນງານເພງເຂົ້າມາແດ່ ສຳລັບມື້ນີ້ຖ້າເປີດໃຫ້ໄດ້ເດີ ນ້ອງໝວຍບໍ່ສະບາຍ ວ່າຊັ້ນ. ອ້າຍບ່າວແກ້ວເພິ່ນບອກວ່າ ກຳລັງໃຈຄັ້ງສຸດທ້າຍເດີ ວ່າຊັ້ນ. ດຽວອ້າຍນ້ອຍເປີດໃຫ້ເນາະ ເປັນເພງຕໍ່ໄປກໍແລ້ວກັນເນາະ ກຳລັງໃຈຄັ້ງສຸດທ້າຍ ມອບໃຫ້ນ້ອງໝວຍ ແລ້ວກໍເພິ່ນວ່າມອບຜົນງານເພງນີ້ໃຫ້ໝົດທຸກຄົນ. ດຽວນີ້ຫາກໍແມ່ນຫຍັງ ຫາກໍອອກຈາກໂຮງໝໍເສດຖາມາ ເພິ່ນວ່າຈັ່ງຊັ້ນ. ດຽວເປັນກຳລັງໃຈໃຫ້ກໍແລ້ວກັນເນາະ. ການເຈັບການເປັນຈັ່ງຊີ້ລະ ເຮົາກໍບໍ່ຮູ້ວ່າມັນຊິເຈັບມື້ໃດ ບໍ່ຮູ້ວ່າມັນຊິເປັນມື້ໃດ ແຕ່ວ່າພວກເຮົາກໍເຮັດມື້ນີ້ໃຫ້ດີທີ່ສຸດ ໂດຍສະເພາະແມ່ນການດູແລຮັກສາສຸຂະພາບຂອງພວກເຮົາໃນແຕ່ລະມື້ເນາະ. ອັນນີ້ຝາກໄວ້ກັບມິດຮັກແຟນລາຍການແດ່ ມິດຮັກແຟນລາຍການຂອງພວກເຮົາເໝິດທຸກຄົນເດີ. ອ້າຍນ້ອຍເປັນກຳລັງໃຈໃຫ້ເດີ ໝົດທຸກຄົນເດີ ບໍ່ວ່າຊິເປັນຫຍັງກໍແລ້ວແຕ່ເນາະ ໃຫ້ຊ່ວງເຊົາຊາ. ບາງຄົນກໍກຳລັງນອນເຈັບຟັງວິທະຍຸຢູ່ໃນຕອນນີ້ ບາງຄົນກໍກຳລັງກິນເຂົ້າຢູ່ ບາງຄົນກຳລັງແຕ່ງກິນ ບາງຄົນກຳລັງຂັບລົດຂັບລາງ ບາງຄົນກໍປະຕິບັດໜ້າທີ່ຂອງຕົວເອງ. ບໍ່ວ່າທ່ານຈະເຮັດຫຍັງຢູ່ໃສທາງໃດ ກໍຂໍເປັນກຳລັງໃຈໃຫ້. ບໍ່ຮູ້ຊິໄປທາງໃດ ບາງເທື່ອ ໂອ້ຍ ລືມ ວ່າຊັ້ນ. ເພິ່ນບອກວ່າຫຼາຍໆຄົນກໍລືມໄປ ຝົນຕົກແດ່ບາງມື້ ວ່າຊັ້ນ. ແຕ່ວ່າມື້ນີ້ຝົນບໍ່ຕົກເນາະ ອາກາດດີໆເນາະ ບ່າວແກ້ວເນາະ. ເປີດຂຶ້ນມາແລ້ວແຫຼະ ຟັງອ້າຍນ້ອຍເວົ້າ ຈ້ອຍໆໆ ເພິ່ນວ່າຊັ້ນ. ໂອ້ຍ ວ່າຊັ້ນເດ ຄິດຮອດ ຄິດເຫັນອ້າຍນ້ອຍເພິ່ນເວົ້າລະ ຄິດຮອດຕອນດຳນາ ວ່າຊັ້ນ. ຕອນນີ້ບາງຄົນກໍແລ້ວລະ ເປັນກຳລັງໃຈໃຫ້ກໍແລ້ວກັນ ມິດຮັກແຟນລາຍການຂອງພວກເຮົາ. ເອົາລະ ຕອນນີ້ພວກເຮົາມາເວົ້າເຖິງການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົານະ ມິດຮັກແຟນລາຍການເນາະ. ຫຼາຍອັນທີ່ພວກເຮົາໄດ້ມີການເຄື່ອນໄຫວຜ່ານໃນອາທິດທີ່ຜ່ານມາຫວ່າງກີ້ນີ້ ບໍ່ວ່າຈະເປັນການເຄື່ອນໄຫວວຽກງານສາທາລະນະສຸກ ໂດຍສະເພາະແມ່ນການເຄື່ອນໄຫວວຽກງານຂອງບັນດາແພດໝໍຂອງພວກເຮົາ ທີ່ໄດ້ເຄື່ອນໄຫວ. ນອກຈາກນັ້ນກໍຈະໄດ້ມີທັງການນຳ ໄດ້ມີການໂອ້ລົມຕ່າງໆ ຢູ່ໃນຂົງເຂດສາທາລະນະສຸກຂອງພວກເຮົາຫັ້ນ. ອັນນີ້ກໍເປັນຈຸດໜຶ່ງ. ຊັ້ນໃນໄລຍະທີ່ຜ່ານມາຫວ່າງກີ້ນີ້ເນາະ ໃນໄລຍະທີ່ຜ່ານມາຫວ່າງກີ້ນີ້ ກໍຄືອາທິດທີ່ຜ່ານມາຫວ່າງກີ້ນີ້ ທາງທີມງານປິ່ນປົວກໍໄດ້ລົງໄປເນາະ ທີມງານປິ່ນປົວພະແນກສາທາລະນະສຸກແຂວງວຽງຈັນຂອງພວກເຮົານີ້ ກໍໄດ້ມີການລົງໄປພົບປະພະນັກງານສຸກສາລາເຂດຈຸດສຸມ ໂດຍສະເພາະແມ່ນທາງເຂດຈຸດສຸມຜາບ່ອງ ເພື່ອກະກຽມການຂະຫຍາຍທາງເຂດຈຸດສຸມ ທາງເຂດຜາບ່ອງນີ້ນະ ຊິໄດ້ກຽມຂໍ້ມູນຕ່າງໆ ເພື່ອຊິເປີດໃຫ້ເປັນໂຮງໝໍ ເປັນໂຮງໝໍຂະໜາດນ້ອຍເນາະ ຕາມທິດຊີ້ນຳຂອງພັກ ແລະ ລັດຖະບານຂອງພວກເຮົານີ້ນະ ວ່າພວກເຮົາຈະສ້າງຈຸດສຸມແນວໃດໃຫ້ເປັນຊຸມຊົນ, ພວກເຮົາຊິສ້າງໝູ່ບ້ານແນວໃດໃຫ້ເປັນຊຸມຊົນ, ຊິສ້າງໝູ່ບ້ານແນວໃດໃຫ້ເປັນໝູ່ບ້ານທີ່ມີການພັດທະນານີ້ ໄປຕາມທິດຊີ້ນຳຂອງພັກລັດຖະບານຂອງພວກເຮົາ. ອັນຊັ້ນທາງທີມງານປິ່ນປົວພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ຈຶ່ງໄດ້ລົງເກັບກຳຂໍ້ມູນໃນອາທິດຜ່ານມາຫວ່າງກີ້ນີ້ ໄດ້ລົງເກັບກຳຂໍ້ມູນດັ່ງກ່າວ ເພື່ອກຽມຄວາມພ້ອມມານຳສະເໜີໃຫ້ກັບຂັ້ນເທິງ ໂດຍສະເພາະແມ່ນເຂດຈຸດສຸມທາງຜາບ່ອງນີ້ ເພື່ອກຽມຂະຫຍາຍໃຫ້ເປັນໂຮງໝໍນ້ອຍຕາມທິດຊີ້ນຳຫັ້ນເນາະ. ອັນນີ້ກໍເປັນວຽກໜຶ່ງທີ່ພວກເຮົາໄດ້ມີການເຄື່ອນໄຫວ. ນອກຈາກນັ້ນກໍຈະມີກອງປະຊຸມປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການດູແລຮັກສາສຸຂະພາບຂອງແມ່ ແລະ ເດັກຫັ້ນເນາະ, ຊຶ່ງທາງ ດຣ. ວຽງມະນີ ແກ້ວມະຫາວົງ ຫົວໜ້າຂະແໜງແມ່ ແລະ ເດັກ ກໍໄດ້ລົງໄປຈັດຕັ້ງປະຕິບັດວຽກງານດັ່ງກ່າວເນາະ, ໂດຍສະເພາະແມ່ນການຈັດຕັ້ງການກວດສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ແມ່ຍິງ ແລະ ເດັກນ້ອຍຢູ່ໃນເຂດຊຸມຊົນຫ່າງໄກສອກຫຼີກນີ້ ໂດຍສະເພາະແມ່ນທາງເມືອງແມດຂອງພວກເຮົາຫັ້ນ ໃຫ້ມັນເປັນເງື່ອນໄຂ ຫຼື ສ້າງເປັນຈຸດສຸມທີ່ດີໃຫ້ກັບເຂດດັ່ງກ່າວ, ໃຫ້ລູກຫຼານຂອງພວກເຮົານີ້ໄດ້ມີສຸຂະພາບທີ່ດີ ແລະ ກໍໄດ້ມີການເບິ່ງແຍງສຸຂະພາບຂອງແມ່ຢ່າງຕໍ່ເນື່ອງ, ໂດຍສະເພາະແມ່ນແມ່ຍິງຖືພານີ້ຈະຕ້ອງໄດ້ຮັບການກວດທ້ອງ ແລະ ໄດ້ຮັບການຝາກທ້ອງທຸກໆກໍລະນີ. ນອກຈາກນັ້ນແລ້ວກໍຈະໄດ້ໃຫ້ມີການເກີດນະ, ມີການເກີດ ການດູແລການເກີດນີ້ກໍແມ່ນໄດ້ເກີດຢູ່ໃນໂຮງໝໍຂອງພວກເຮົາ. ຊັ້ນເປັນຕົ້ນແມ່ນຢູ່ໃນຊ່ວງຂອງພວກເຮົານີ້ຫຼາຍອັນເນາະ, ທາງທີມງານພະແນກສາທາລະນະສຸກແຂວງນີ້ກໍແມ່ນໄດ້ເຮັດໃຫ້ສະພາບແວດລ້ອມ ຫຼື ບັນດາສຳນັກງານອົງການຂອງພວກເຮົານີ້ໄດ້ມີໃບໜ້າໃໝ່, ໂດຍສະເພາະແມ່ນການປະຕິບັດຫຼັກການ 5 ສ ເນາະ, ເນາະ. ໃນການປະຕິບັດຫຼັກການ 5 ສ ນີ້ ໄດ້ມີແບ່ງກັນຄວາມຮັບຜິດຊອບໃຫ້ແຕ່ລະພາກສ່ວນເຮັດຢ່າງເອົາຈິງເອົາຈັງໃນການປະຕິບັດຫຼັກການເນາະ. ນັ້ນແຫຼະ ອັນນີ້ເພິ່ນກໍວ່າ ໂດຍສະເພາະແມ່ນການເຮັດປະຕິບັດຫຼັກການອະນາໄມສ້າງສາດ ການທຳລາຍແຫຼ່ງເພາະພັນຕ່າງໆນີ້ເນາະ ອັນນັ້ນກໍເປັນຈຸດໜຶ່ງ. ແລະ ອີກຈຸດໜຶ່ງ ຊຶ່ງພວກເຮົາໄດ້ເວົ້າເຖິງທີມງານການລົງຕິດຕາມຊຸກຍູ້ຂອງທາງທີມງານແມ່ ແລະ ເດັກນີ້ ກໍໄດ້ມີການລົງຊຸກຍູ້ວຽກງານໂພຊະນາການຈາກທາງກະຊວງສາທາລະນະສຸກແດ່ ສູນໂພຊະນາການແດ່ ສູນໂພຊະນາການແມ່ ແລະ ເດັກແດ່ ແລ້ວກະຂະແໜງແມ່ ແລະ ເດັກແຂວງວຽງຈັນຂອງພວກເຮົາຫັ້ນ ກໍໄດ້ລົງຕິດຕາມສຳພາດ ແລ້ວກະເກັບກຳຂໍ້ມູນນຳສະຫະພັນແມ່ຍິງ ແລ້ວກະແມ່ຍິງທີ່ຂາດສານອາຫານ ຢູ່ບ້ານສາມໝື່ນ ເຂດເມືອງເຟືອງ ໂດຍສະເພາະໃນນີ້ແມ່ນມີເດັກຂາດສານອາຫານເຖິງ 25 ຄົນເນາະ ຈາກຄົນທັງໝົດທີ່ເຂົ້າມານີ້ ຈາກຄົນທັງໝົດທີ່ເຂົ້າມານີ້ແມ່ນ 75 ຄົນເນາະ. ພວກເຮົາຍັງມີການຂາດສານອາຫານເຖິງ 25 ຄົນ. ຜົນຂອງການສຳພາດ ຫຼື ຜົນຂອງການລົງເກັບກຳຂໍ້ມູນໃນຄັ້ງນີ້ ພວກເຮົາກະຫຼາຍໆພາກສ່ວນກະແມ່ນມີຄວາມດີມົກດີໃຈເນາະ ເຫັນລູກເຫັນຫຼານຂອງພວກເຮົານີ້ໄດ້ກິນອາຫານທີ່ດີມີປະໂຫຍດ ແລະກະນອກຈາກນັ້ນ ທາງທີມງານຕ່າງໆນີ້ກະແມ່ນໄດ້ມີການແຈກຫັ້ນລະເນາະ ໄດ້ມີການແຈກ ເປັນຕົ້ນແມ່ນເຮັດເຂົ້າປຽກບໍ ມີນົມ ມີໄຂ່ ໝາກໄມ້ນີ້ນະເນາະ ໄດ້ແຈກໃຫ້ກັບລູກກັບຫຼານຂອງພວກເຮົາ ຜູ້ທີ່ຂາດສານອາຫານນີ້ ເປັນຈຳນວນຢູ່ 14-15 ມື້ເນາະ. ອັນນີ້ກໍເຫັນວ່າມີນ້ຳໜັກລູກຫຼານຂອງພວກເຮົາກໍມີການເພີ່ມຂຶ້ນຫັ້ນແຫຼະ ຖ້າທຽບໃສ່ເມື່ອກ່ອນເນາະ. ຊຶ່ງວ່າໃນຕອນນີ້ເດັກໄດ້ກິນອາຫານ ຖ້າຫາກວ່າມີການໄດ້ກິນຢ່າງຕໍ່ເນື່ອງ ແລະກໍຕິດຕໍ່ກັນໄປຈັ່ງຊີ້ນີ້ ກໍຈະເຮັດໃຫ້ເດັກຂອງພວກເຮົາທີ່ໄດ້ຂາດສານອາຫານນັ້ນ ມີການຈະເລີນເຕີບໂຕຂຶ້ນ ແລະກໍມີສຸຂະພາບທີ່ດີໃນຕໍ່ໜ້າ. ທັງນັ້ນທັງນີ້ ທາງທີມງານກໍໄດ້ຝາກຄວາມຫວັງໄວ້ໃຫ້ກັບສະຫະພັນແມ່ຍິງ ແລະກະພໍ່ແມ່ຜູ້ປົກຄອງນີ້ ແນວໃດກໍໃຫ້ເອົາໃຈໃສ່ໃນການດູແລຮັກສາສຸຂະພາບຂອງຕົວເອງ. ອັນນີ້ແມ່ນການລົງເຮັດວຽກຂອງພະນັກງານສາທາລະນະສຸກ ໂດຍສະເພາະແມ່ນການລົງຕິດຕາມຂອງທີມງານແມ່ ແລະ ເດັກ ໂດຍສະເພາະແມ່ນວຽກງານໂພຊະນາການຢູ່ທາງເມືອງເຟືອງຫັ້ນເນາະ. ກະແມ່ນພວກເຮົາກໍເຫັນວ່າມີຫຼາຍ ເດັກນ້ອຍຍັງມີກໍລະນີຫຼາຍຄົນທີ່ໄດ້ມີການຂາດສານອາຫານ ແລະກະໄດ້ຮັບເຄື່ອງໂພຊະນາການເນາະ ໂພຊະນາການໃນການຈັດຕັ້ງ ໃນການດູແລຮັກສາສຸຂະພາບຂອງເຂົາເຈົ້ານີ້ໃຫ້ດີຂຶ້ນ. ແລະໃນວັນທີ 4 ເດືອນ 8 ທີ່ຜ່ານມາຫວ່າງກີ້ນີ້ເນາະ ທີ່ຜ່ານມາຫວ່າງກີ້ນີ້ ທາງຫ້ອງວ່າການປົກຄອງແຂວງວຽງຈັນກໍໄດ້ມີການຈັດຕັ້ງການໂອ້ລົມຂອງທ່ານ ສອນໄຊ ສີພັນດອນ ເນາະ ຮອງນາຍົກລັດຖະມົນຕີ ໃຫ້ທ່ານທີ່ໄດ້ມີໂອກາດມາຢ້ຽມຢາມແຂວງວຽງຈັນຂອງພວກເຮົາຫັ້ນ. ໃນນີ້ທ່ານກໍໄດ້ໂອ້ລົມຫຼາຍອັນເນາະ ໂດຍສະພາບໂດຍລວມແລ້ວແມ່ນໄດ້ເວົ້າເຖິງສະພາບການເກີດຂຶ້ນວຽກ ໂດຍສະເພາະແມ່ນສະພາບວຽກງານທາງດ້ານການເມືອງ ວຽກງານສະພາບການທາງດ້ານເສດຖະກິດທີ່ເກີດຂຶ້ນຢູ່ໃນນີ້. ໃນນີ້ທ່ານກໍໄດ້ເວົ້າເຖິງການເອົາໃຈໃສ່ການປະຕິບັດວຽກງານສາທາລະນະສຸກຂອງພວກເຮົານີ້ ໂດຍສະເພາະແມ່ນລະບອບລະບຽບແຜນການ ແລະກະວິທີການເຮັດວຽກຂອງພະນັກງານຂ້າລາຊະການ ທະຫານ ຕຳຫຼວດຂອງພວກເຮົາ ໂດຍສະເພາະແມ່ນການດູແລຮັກສາສຸຂະພາບຂອງພວກເຮົານີ້ ເລັງໃສ່ແນວໃດໃນຈຸດສຸມວຽກງານໃນ 5 ປີຕໍ່ໜ້ານີ້ ເຮັດໃຫ້ວຽກງານສາທາລະນະສຸກເນາະ ວຽກງານພະນັກງານຂອງພວກເຮົານີ້ ເປັນຈຸດສຸມ ແລະກະເປັນປາຍແຫຼມໃຫ້ໄດ້. ອັນນີ້ກະເປັນທິດຄຳຄິດຄຳເຫັນ ທິດຊີ້ນຳຂອງທ່ານ ສອນໄຊ ສີພັນດອນ ຕໍ່ການລົງມາຢ້ຽມຢາມແຂວງວຽງຈັນໃນຄັ້ງວັນທີ 4 ເດືອນ 8 2016 ທີ່ຜ່ານມາ ຢູ່ຫ້ອງວ່າການປົກຄອງແຂວງວຽງຈັນຂອງພວກເຮົານີ້ ຫຼາຍອັນທີ່ພວກເຮົາຈະຕ້ອງໄດ້ຮ່ວມກັນໃນການຈັດຕັ້ງປະຕິບັດ. ແລະນອກຈາກນັ້ນ ໃນອາທິດທີ່ຜ່ານມາ ນອກຈາກວຽກງານດັ່ງກ່າວແລ້ວ ແມ່ນພວກເຮົາກໍໄດ້ເຮັດກອງປະຊຸມຂໍການສະໜັບສະໜູນໃນວຽກງານປ້ອງກັນພະຍາດຕິດຕໍ່ທາງເພດສຳພັນ ໂດຍສະເພາະແມ່ນພະຍາດເອດ ແລະກະພະຍາດຕິດຕໍ່ທາງເພດສຳພັນຂອງພວກເຮົານີ້ ໃນກຸ່ມສາວບໍລິການ ໃນກຸ່ມ MSM ນີ້ຊີ້ເນາະ ຢູ່ທີ່ທາງເຮືອນພັກວິລາທ່າໂພໄຊ ໂດຍການເປັນປະທານຂອງທ່ານ ແສງບົວລອນ ທຳມີພົນ ຮອງຫົວໜ້າຫ້ອງວ່າການປົກຄອງແຂວງວຽງຈັນຂອງພວກເຮົານີ້ນະ ເປັນປະທານກອງປະຊຸມ. ໃນກອງປະຊຸມນີ້ພວກເຮົາກໍໄດ້ເຊື້ອເຊີນເອົາບັນດາທ່ານຫົວໜ້າ ຮອງຫົວໜ້າພະແນກການ ຫ້ອງການອ້ອມຂ້າງແຂວງວຽງຈັນຂອງພວກເຮົາ ຕະຫຼອດຮອດອາສາສະໝັກຈຳນວນ 40 ກວ່າທ່ານ ເຂົ້າໄປຮ່ວມກັນຢູ່ທີ່ນີ້ ແລະ ເພື່ອປຶກສາຫາລືກ່ຽວກັບການຈັດຕັ້ງປະຕິບັດແຜນພັດທະນາວຽກງານຄວບຄຸມພະຍາດຕິດຕໍ່ ໂດຍສະເພາະແມ່ນການຄວບຄຸມພະຍາດເອດ ແລະ ກະພະຍາດຕິດຕໍ່ທາງເພດສຳພັນທີ່ເກີດຂຶ້ນຢູ່ໃນແຂວງວຽງຈັນຂອງພວກເຮົານີ້ ພວກເຮົາຊິມີມາດຕະການແນວໃດ? ໃນນີ້ພວກເຮົາກໍໄດ້ນຳສະເໜີເຖິງສະພາບສະຖານະການຂອງໂລກເອດທີ່ມັນເກີດຂຶ້ນຢູ່ໃນ ສປປ ລາວ ແລະ ກໍເກີດຂຶ້ນຢູ່ໃນແຂວງວຽງຈັນຂອງພວກເຮົານີ້ ແລະ ບັນຫາທີ່ເປັນບັນຫາທີ່ເປັນຜົນກະທົບຕໍ່ວຽກງານສາທາລະນະສຸກຕໍ່ສັງຄົມຂອງພວກເຮົາເປັນຄືແນວໃດ? ພວກເຮົາກໍໄດ້ຍົກບັນຫາຕ່າງໆນີ້ຂຶ້ນມາເພື່ອປຶກສາຫາລື ແລະ ຂໍການສະໜັບສະໜູນໃນການຈັດຕັ້ງປະຕິບັດວຽກງານຕ້ານເອດ ແລະ ວຽກງານ ແລະ ພະຍາດຕິດຕໍ່ທາງເພດສຳພັນຢູ່ໃນແຂວງວຽງຈັນຂອງພວກເຮົາ. ກອງປະຊຸມແມ່ນພວກເຮົາກໍແມ່ນໄດ້ຮັບການເຫັນດີ ໄດ້ຮັບການສະໜັບສະໜູນ ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເຮັດໃຫ້ວຽກງານຕ້ານເອດໃນແຂວງວຽງຈັນຂອງພວກເຮົາ ເວົ້າລວມ ເວົ້າສະເພາະແມ່ນວຽກງານປ້ອງກັນຄວບຄຸມພະຍາດຕິດຕໍ່ຢູ່ໃນແຂວງວຽງຈັນຂອງພວກເຮົານີ້ ແມ່ນໄດ້ຮັບຄວາມສົນໃຈຈາກບັນດາທ່ານການນຳຂັ້ນແຂວງ ແລະ ໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດ ເຮັດແນວໃດໃຫ້ວຽກງານດັ່ງກ່າວຂອງພວກເຮົານີ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ພ້ອມກັນສະກັດກັ້ນການແຜ່ລະບາດຂອງໂລກເອດ ແລະ ພະຍາດຕິດຕໍ່ທາງເພດສຳພັນໃນກຸ່ມສາວ ໃນກຸ່ມຜູ້ຍິງບໍລິການ ແລະ ກຸ່ມກະເທີຍ ຫຼືວ່າກຸ່ມ MSM ຂອງຢູ່ໃນແຂວງວຽງຈັນຂອງພວກເຮົານີ້ໃຫ້ໄດ້ເນາະ. ຕັ້ງແຕ່ນີ້ຮອດ 2020 ນີ້ໃຫ້ຕ່ຳກວ່າ 1 ເປີເຊັນໃນອັດຕາການຕິດເຊື້ອ ແລະ ສຳລັບໃນກຸ່ມສ່ຽງແມ່ນໃຫ້ມີອັດຕາການຕິດເຊື້ອຕ່ຳກວ່າ 5 ເປີເຊັນ. ການແຈກຖົງຢາງອະນາໄມໃຫ້ກັບກຸ່ມເປົ້າໝາຍຂອງພວກເຮົາຈະຕ້ອງໄດ້ 100 ເປີເຊັນ. ພ້ອມດຽວກັນນີ້ ຫຼີກລ່ຽງການຈຳແນກ ແລະ ລັງກຽດຜູ້ຕິດເຊື້ອເອດ ແລະ ເປັນເອດນີ້ໃຫ້ໄດ້ 85 ເປີເຊັນຂຶ້ນເມືອ. ອັນນີ້ແມ່ນພວກເຮົາໄດ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ແລະ ຢູ່ໃນກອງປະຊຸມດັ່ງກ່າວນີ້ ທ່ານ ແສງບົວລອນ ທຳມີພົນ ຮອງຫົວໜ້າຫ້ອງວ່າການປົກຄອງແຂວງ ທ່ານກໍໄດ້ໃຫ້ຄຳຄິດຄຳເຫັນ ແລະ ໃຫ້ທັດສະນະຊີ້ນຳຕໍ່ວຽກງານດັ່ງກ່າວນີ້ວ່າ ຂໍຄວາມຮຽກຮ້ອງມາຍັງບັນດາທ່ານຫົວໜ້າ ຮອງຫົວໜ້າພະແນກການ, ອົງການ ແລະ ບຸກຄົນທີ່ກ່ຽວຂ້ອງຢູ່ໃນແຂວງວຽງຈັນຂອງພວກເຮົາ ຈົ່ງໄດ້ຊ່ວຍເຫຼືອ ແລະ ໃຫ້ການສະໜັບສະໜູນ ໃຫ້ການຊ່ວຍເຫຼືອອຸ້ມຊູໃນການຈັດຕັ້ງປະຕິບັດກິດຈະກຳດັ່ງກ່າວນີ້ໃຫ້ປາກົດຜົນເປັນຈິງ. ອັນນີ້ກໍແມ່ນຜົນສຳເລັດໃນການຈັດຕັ້ງປະຕິບັດວຽກງານ ຫຼື ການຈັດຕັ້ງກອງປະຊຸມຂໍການສະໜັບສະໜູນວຽກງານຕ້ານເອດ ແລະ ພະຍາດຕິດຕໍ່ທາງເພດສຳພັນຂອງພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ທີ່ໄດ້ຈັດຂຶ້ນຢູ່ທີ່ເຮືອນພັກວິລລາທ່າໂພໄຊ ໃນຄັ້ງວັນທີ 2 ເດືອນ 8 2016 ທີ່ຜ່ານມານັ້ນເອງ. ປ່ຽນບັນຍາກາດໃຫ້ກັບມິດຮັກແຟນລາຍການໄດ້ຟັງອີກໜຶ່ງຜົນງານເພງເນາະ. ມິດຮັກແຟນລາຍການຂໍກັນເຂົ້າມາໄວ້ແລ້ວແຫຼະ. ສຳລັບນ້ອງໝວຍເປັນກຳລັງໃຈໃຫ້ເດີ ຕອນນີ້ຊ່ວງເຊົາຈາກການເປັນພະຍາດກັນແລ້ວກັນເນາະ. ກຳລັງໃຈຄັ້ງສຸດທ້າຍເນາະ ບ່າວແກ້ວເນາະ ມອບຜົນງານເພງນີ້ໃຫ້ກັບມິດຮັກແຟນລາຍການໝົດທຸກຄົນ. ເພິ່ນບອກວ່າຈັ່ງຊັ້ນ ພິເສດ ພິເສດມອບໃຫ້ອ້າຍນ້ອຍ ແລະ ອ້າຍແກ້ວເດີ ສຳລັບຜົນງານເພງນີ້ ແລະ ກໍສົ່ງໃຈມາໃຫ້ນ້ອງໝວຍແດ່ ເພິ່ນບອກວ່າຈັ່ງຊັ້ນເນາະ. ເປັນກຳລັງໃຈໃຫ້ນ້ອງໝວຍກັນແລ້ວກັນ ກຳລັງໃຈຄັ້ງສຸດທ້າຍ. ຈົບຜົນງານເພງນີ້ ກັບເຂົ້າມາພົບກັນໃນຊ່ວງສຸດທ້າຍຂອງລາຍການຂອງພວກເຮົາ. ກໍຍອມຮັບວ່າຈົບກັນໄປແລ້ວ ບໍ່ມີວີ່ແວວຈະກັບມາຄືເກົ່າ. ເຄີຍສຸກ ເຄີຍທຸກ ເຄີຍເຫງົາ ກ່ອນເຄີຍມີເຈົ້າຢູ່ຄຽງຂ້າງກາຍ. ໃນວັນນີ້ຕ້ອງຢູ່ດຽວດາຍ ຄຽງຂ້າງກາຍມີພຽງຄວາມເຫງົາ ກັບອະດີດທີ່ເຄີຍມີເຮົາ ແຕ່ວັນນີ້ເສົ້າ ເປັນກຳລັງໃຈຈາກອ້າຍທີ່ເຄີຍຮັກ ໃຫ້ມັນເປັນເທື່ອສຸດທ້າຍ ເປັນກຳລັງໃຈຈາກອ້າຍທີ່ເຄີຍຮັກ. ວັນແລະຄືນທີ່ເຄີຍຜູກພັນຟຶງໃຈ. ຜ່ານໄປແລ້ວ ມີນັກແຟນລາຍການກຳລັງໃຈຄັ້ງສຸດທ້າຍ ມອບເປັນຄວາມສຸກໃຫ້ກັບທາງນ້ອງໝວຍຫຼັກ 52 ເພິ່ນຂໍກັນເຂົ້າມາສຳລັບຜົນງານເພງຫວ່າງກີ້ນີ້ ເປັນກຳລັງໃຈໃຫ້ກັນແລ້ວກັນເນາະ. ຖ້າວ່າເຈັບເປັນຢູ່ກໍໃຫ້ຊ່ວງເຊົາເດີ ບໍ່ວ່າແຕ່ນ້ອງໝວຍ ຄົນອື່ນກໍເຊັ່ນດຽວກັນເນາະ. ຖ້າຫາກວ່າຜູ້ໃດຍັງເຈັບຍັງເປັນຢູ່ ຂໍໃຫ້ຊ່ວງເຊົາໄວໆ ແຕ່ຖ້າຜູ້ໃດບໍ່ເປັນຫຍັງກໍລຸກຂຶ້ນມາຕໍ່ສູ້ກັບຊີວິດ ໃຊ້ຊີວິດຢ່າງຄຸ້ມຄ່າ ໃຊ້ຊີວິດຢ່າງພໍພຽງ ກົ້ມໜ້າກົ້ມຕາໃນການປະຕິບັດໜ້າທີ່ຂອງພວກເຮົາ ແຕ່ຢ່າລືມເບິ່ງວັນເວລາໃນການຈັດຕັ້ງປະຕິບັດ ໃສ່ໃຈໜ້ອຍໜຶ່ງ ຄັນວ່າມັນເມື່ອຍກໍພັກຜ່ອນ. ອັນນັ້ນກໍຝາກໄວ້ເປັນກຳລັງຈິດກຳລັງໃຈ. ບ່າວແກ້ວ ເວລາຄືວ່າຊິໝົດແລ້ວລະເນາະ ເອື້ອຍນ້ອຍກໍບໍ່ທັນໄດ້ເວົ້າເຖິງເນື້ອຫາ ຫຼືວ່າສາລະທີ່ມິດຮັກແຟນລາຍການຂໍກັນເຂົ້າມາແດ່ ແຕ່ກໍເອົາໜ້ອຍໜຶ່ງເນາະ ເປັນເອົາໄປໄວ້ເປັນປິດທ້າຍໃນລາຍການສຳລັບມື້ນີ້ ຝາກໄວ້ໃນການປະຕິບັດ 5 ປ ທີ່ມິດຮັກແຟນລາຍການຢາກໃຫ້ອະທິບາຍໃຫ້ມັນຈະແຈ້ງ. 5 ປ ນີ້ມີ ປ ຫຍັງແດ່? ອັນທີໜຶ່ງ ເຮົາຈື່ໃຫ້ໄດ້ກ່ອນ 5 ປ. ໜຶ່ງ ປົກປິດ ປ ທີໜຶ່ງ ປົກປິດ ປົກປິດພາຊະນະທຸກອັນທີ່ບັນຈຸນ້ຳ. ອັນທີສອງແມ່ນປ່ຽນຖ່າຍພາຊະນະບັນຈຸນ້ຳທຸກອັນເນາະ ຮອດຕີນຕູ້ຕີນຕຽງ ໂຖດອກໄມ້ ແມ່ນຫຍັງຕ່າງໆພຸ້ນລະ. ອັນທີສາມມານີ້ແມ່ນປ່ອຍປາ. ຄຳວ່າປ່ອຍປານີ້ ເພິ່ນວ່າກໍປ່ອຍປາຫາງນົກຍູງຫັ້ນແຫຼະເນາະ ແຕ່ວ່າຖ້າວ່າບໍ່ມີປາຫາງນົກຍູງແນວໃດກໍປ່ອຍປາ ຖ້າວ່າອ່າງມັນໃຫຍ່ກໍປ່ອຍປາດຸກປາຄໍ່ທີ່ມັນກິນໄຂ່ ທີ່ມັນກິນໜອນນ້ຳຍຸງລາຍນີ້ໄດ້ ເຮົາກໍປ່ອຍໄປເນາະ ປ່ອຍປາ. ອັນທີສາມແມ່ນປ່ອຍປາ. ອັນທີສີ່ແມ່ນປັບປຸງເນາະ ສະພາບແວດລ້ອມ ອັນທີສີ່ນີ້ນະເດີ. ອັນທີຫ້າມານີ້ແມ່ນປະຕິບັດ ອັນທີຫ້າປະຕິບັດ ຈື່ຫ້າອັນນີ້ຊະກ່ອນ. ແຕ່ວ່າມື້ນີ້ເຮົາຊິມາເວົ້າໂຕປົກປິດນີ້ກັນຊະກ່ອນເນາະ ຂະຫຍາຍຄວາມໃຫ້ມັນແຈ້ງຊະ ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ. ຄຳວ່າປົກປິດນີ້ນະ ແມ່ນປົກປິດພາຊະນະບັນຈຸນ້ຳ. ຕົວຢ່າງວ່າຢູ່ໃນຫ້ອງນ້ຳຂອງພວກເຮົານີ້ນະ ເມື່ອກ່ອນນີ້ເພິ່ນກໍຈະມີອ່າງເນາະ ເວົ້າງ່າຍໆຫັ້ນລະ ຫຼາຍບ່ອນນີ້ຫ້ອງນ້ຳໃນເມື່ອກ່ອນນີ້ເພິ່ນກໍບໍ່ທັນໄດ້ຄິດເຖິງ ເຮັດແຕ່ວ່າກໍ່ໄວ້ແລ້ວກໍແລ້ວ ມັນບໍ່ຕົກບໍ່ແຕກ ຖ້າເອົາຄຸເອົາຫຍັງໄປໃສ່ ມັນກໍຍ້າຍໄປຍ້າຍມາ ເພິ່ນກໍເລີຍເຮັດຫ້ອງນ້ຳ ເພິ່ນກໍເລີຍກໍ່ໃສ່ຊະ ກໍ່ອ່າງໄວ້ຊີ້ນະ. ຖ້າກໍ່ອ່າງໄວ້ນີ້ນະ ພວກເຮົາສາມາດປົກປິດໄດ້ບໍ່? ກໍປົກປິດໄດ້ຢູ່ ກໍປົກປິດໄດ້ຢູ່. ຫຼາຍບ່ອນນີ້ ແອນ້ອຍກໍໄດ້ໄປເບິ່ງ ແລ້ວກໍໄດ້ໄປເຫັນ ໄດ້ລົງໄປແນະນຳແຫຼະເນາະ. ຖ້າວ່າມັນເປັນອ່າງສີ່ແຈຂອງພວກເຮົານີ້ນະ ມັນກໍປົກປິດໄດ້. ພວກເຮົາກໍຕີຕາໜ່າງ ບໍ່ແມ່ນເອົາຝາອັນອື່ນນະ ເອົາຕາໜ່າງຂາວ ຕາໜ່າງຢາງ ຕາໜ່າງລວດຂອງພວກເຮົາ ຄືໃສ່ຕາໜ່າງກັນຍຸງຢູ່ໃນເຮືອນເຮົານີ້ນະ ຫຼືວ່າຕາໜ່າງຂຽວໆທີ່ເພິ່ນຮ່ອນປູນຮ່ອນຊາຍນີ້ນະ ເອົາຕີໃສ່ຂອບໄມ້ ບໍ່ມີໄມ້ດິ້ວກໍເອົາໄມ້ໄຜ່ ໄມ້ສັງໄຟ ໄຜ່ຢູ່ບ້ານເຮົານີ້ນະ ຕີໃຫ້ເປັນແຜ່ນແທກພໍດີ ແລ້ວກໍໄປປົກໃສ່ ອັນນັ້ນກໍປົກປິດແລ້ວ ບໍ່ຈຳເປັນຕ້ອງມືດມິດຊິດນະ. ຢາກແຈ້ງໃຫ້ມິດຮັກແຟນລາຍການເຂົ້າໃຈຄືແນວນັ້ນ ຄຳວ່າປົກປິດຫັ້ນນະ ກໍບໍ່ໝາຍຄວາມວ່າຕ້ອງແມ່ນເອົາຜ້າດຳ ເອົາຖົງຢາງ ເອົາຝາໄປປິດໄປແໜ້ນມັນ. ອັນນີ້ມັນບໍ່ແມ່ນຝຸ່ຍ ເຮົາກໍບໍ່ມີຝາມາປິດແຫຼະເນາະ. ອັນນີ້ມັນບໍ່ແມ່ນຄຸ ເຮົາກໍບໍ່ມີຝາມາປິດແຫຼະເນາະ. ມັນກໍບໍ່ແມ່ນຈັ່ງຊັ້ນເນາະ. ຢາກໃຫ້ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາເຂົ້າໃຈໃນຄຳວ່າປົກປິດຫັ້ນ. ອັນໃດກໍໄດ້ເນາະ ທີ່ພວກເຮົາສາມາດເປັນຕາໜ່າງກັນຍຸງໄດ້. ປົກປິດນີ້ມັນກໍຈະດີຫຼາຍຢ່າງ ໜຶ່ງມາບໍ່ໃຫ້ຂີ້ຝຸ່ນຂີ້ດິນ ແມງໄມ້ແມງຕອກ ໂຕຍຸງ ຫຼືວ່າໃບໄມ້ໃບຫຍ້າຕົກລົງໄປໃສ່ ທັງໃນເຮືອນ ແລະ ນອກເຮືອນເດີ ມິດຮັກແຟນລາຍການເດີ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ. ໝາຍຄວາມແມ່ນ ຖັງບັນຈຸນ້ຳທຸກຊະນິດ ທັງໃນເຮືອນ ແລະ ນອກເຮືອນ ຕ້ອງປົກປິດ. ຄຳວ່າປົກປິດນັ້ນ ພວກເຮົາຈະເຮັດແນວໃດໃນການປົກປິດນີ້? ມັນຈະຂຶ້ນຢູ່ກັບພາຊະນະຂອງບັນດາທ່ານ. ຖ້າຫາກວ່າມັນເປັນອ່າງໃນຫ້ອງນ້ຳ ເປັນສີ່ແຈ ພວກເຮົາກໍຕີຕາໜ່າງມາວາງປຶກໃສ່ ເທົ່ານີ້ມັນກໍຈະໄດ້. ແຕ່ຖ້າເປັນຄຸ ພວກເຮົາກໍເອົາຝາມັນປິດໄວ້ເນາະ ຫຼືວ່າຖ້າເປັນໂອ່ງ ເປັນສະຕູດິໂອໃຫຍ່ ເພິ່ນກໍຈະມີຝາປິດໃຫ້ ຕົວຢ່າງຈັ່ງຊີ້ນະເນາະ. ພວກເຮົາກໍຈະເຮັດຮູເລັກຮູນ້ອຍ, ບ່ອນໃດທີ່ພວກເຮົາສາມາດຈົ່ງເປັນປ່ອງອາກາດ ພວກເຮົາກໍຈົ່ງໄວ້ໄດ້ ເຮັດໄດ້. ເວລາມັນໝົດນະ ມິດຮັກແຟນລາຍການ, ເອົາໄວ້ອາທິດໜ້າກັນແລ້ວກັນເນາະ, ດຽວອ້າຍນ້ອຍຊິມາຂະຫຍາຍຄວາມໃຫ້ກັນແລ້ວກັນ ສຳລັບ 5 ປ ນີ້. ເອົາໄວ້ເປັນຕອນຕົ້ນຂອງລາຍການໂລດລະເນາະ. ຊິເປັນຊ່ວງສຸດທ້າຍຂອງລາຍການຂອງພວກເຮົາລະ, ເຫຼືອເວລາບໍ່ພຽງເທົ່າໃດນາທີ. ຂອບໃຈກັບມິດຮັກແຟນລາຍການ, ບໍ່ວ່າຊິເປັນທາງນ້ອງໝວຍ ຫຼັກ 52 ທາງນ້ອງນ້ອຍ ທາງຫີນເຫີບ ທາງນ້ອງນ້ອຍ ທາງທ່າລາດແດ່ເນາະ, ຫຼາຍພາກສ່ວນທີ່ສົ່ງຄວາມຄິດຄວາມເຫັນເຂົ້າມາຍັງລາຍການຂອງພວກເຮົາ, ບໍ່ວ່າຈະເປັນທາງສົ່ງເຂົ້າໄປທາງເວັບໄຊຂອງພະແນກສາທາລະນະສຸກແຂວງ. ເວົ້າໃຫ້ຟັງອີກເທື່ອໜຶ່ງ, ເວັບໄຊຂອງພະແນກສາທາລະນະສຸກແຂວງແມ່ນມີຫຍັງນີ້? VTE ເນາະ ມິດຮັກແຟນລາຍການເນາະ, ເວັບໄຊຂອງພະແນກສາທາລະນະສຸກແຂວງຂອງພວກເຮົານີ້ແມ່ນ vtepso.gov.la ເນາະ. ອັນນີ້ເປັນເວັບໄຊຂອງພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາເດີ vtepso.gov.la. ເຂົ້າໄປທາງເວັບໄຊ ຫຼືຜູ້ໃດຢາກປະກອບຄວາມຄິດຄວາມເຫັນແນວໃດ ກໍສາມາດສົ່ງກັນເຂົ້າໄປຫັ້ນໄດ້ເນາະ ມິດຮັກແຟນລາຍການເດີ. ອັນນີ້ກໍແມ່ນຝາກໄວ້. ເວລາໝົດ ໝົດເວລາ, ຈາກກັນໄປດ້ວຍຜົນງານເພງສຸດທ້າຍເນາະ ບ່າວແກ້ວເນາະ, ຜົນງານເພງສຸດທ້າຍ ເພາະສັກສີ ເພິ່ນບອກວ່າຈັ່ງຊັ້ນເນາະ. ຈົບຜົນງານເພງນີ້ລົງເວລາໃດ, ມື້ນີ້ຜູ້ດຳເນີນລາຍການຕ້ອງລາມິດຮັກແຟນລາຍການໄປກ່ອນ, ພົບກັນໃໝ່ວັນເສົາໜ້າ. ສຳລັບມື້ນີ້ ແອນ້ອຍ ວົງຄຳແຫງ ພ້ອມດ້ວຍນາຍຊ່າງຄວບຄຸມສຽງ ບ່າວແກ້ວ ຕ້ອງລາມິດຮັກແຟນລາຍການໄປກ່ອນ. ພົບກັນໃໝ່, ສະບາຍດີ. ຢາກຈະຫວນເວລາ ເພື່ອແກ້ໄຂເລື່ອງລາວທີ່ຜ່ານມາ ເລື່ອງລາວທີ່ມັນຄ້າງຄາ ຈະໄດ້ທຳ ເພື່ອວັນນີ້ບໍ່ເສຍໃຈ ຫາກໄດ້ແກ້ໄຂມັນ ວັນນັ້ນ ເຈົ້າຄົງບໍ່ຈາກໄປ. ຍິ່ງຄິດກໍຍິ່ງເສຍດາຍ ກວ່າຈະມາຜູກພັນທັງໃຈກາຍ ຍິ່ງເສຍເວລາເທົ່າໃດ ທຸ່ມໄປກັບມັນ. ແຕ່ເພາະຄວາມບໍ່ເຂົ້າໃຈ ພຽງເລັກນ້ອຍເທົ່ານັ້ນ ທີ່ແຍກເຮົາຈາກກັນ ຈົນມັນຕ້ອງປວດໃຈ. ຕົ້ນເຫດເປັນເພາະສອງເຮົາ ນັ້ນບໍ່ຍອມໃຈອ່ອນ ບໍ່ຍອມງໍ້ງອນ ກໍເພາະຍິ່ງມີສັກສີ ຕ່າງຄົນຕ່າງເອົາແຕ່ໃຈ ຕ່າງຄິດວ່າຕົວເອງຖືກ ແລະດີ. ຄຳວ່າສັກສີ ຄຳນີ້ທີ່ແຍກເຮົາຈາກກັນ.